າະໃນໂລກນີ້ມີຫຼາຍກວ່າ 108 ອາຊີບ. ທ່ານເຄີຍສົງໄສບໍ່ວ່າແຕ່ລະອາຊີບເຂົາເຈົ້າເຮັດຫຍັງແດ່ ແລະ ມີຄວາມພິເສດແບບໃດ? ລາຍການ Job Talk ຂອງພວກເຮົາຈະນຳພາທ່ານໄປຮູ້ຈັກກັບຫຼາກຫຼາຍສາຍອາຊີບ. ພົບກັນໃນວັນພຸດເວລາ 8 ໂມງເຄິ່ງຕອນແລງເປັນຕົ້ນໄປ. ສຳລັບເອພິໂສດນີ້, ແຂກຮັບເຊີນສຸດພິເສດຂອງພວກເຮົາຈະແມ່ນໃຜ ແລະ ປະກອບອາຊີບໃດນັ້ນ? ດຽວເຮົາມາຮັບຊົມໄປພ້ອມໆກັນເລີຍ. ສະບາຍດີທຸກໆຄົນ. ຕ້ອງບອກວ່າສະບາຍດີປີໃໝ່ເຊັ່ນດຽວກັນເນາະ, ເພາະວ່າຕ້ອງບອກວ່າ Job Talk ເອພິໂສດນີ້ເປັນເອພິໂສດທຳອິດທຳອອກຂອງພວກເຮົາເລີຍ ຕັ້ງແຕ່ກັບມາຈາກຊ່ວງປີໃໝ່ໃນປີ 2022 ເນາະ. ແລະກະແນ່ນອນວ່າກັບມາແບບນີ້ ພວກເຮົາກໍຕ້ອງມີແນວພິເສດມາຝາກທຸກຄົນຢ່າງແນ່ນອນ ກັບເອພິໂສດທີ 17 ຂອງພວກເຮົາ ຫຼືວ່າເປັນເອພິໂສດທຳອິດຂອງປີ 2022 ນີ້ເນາະ. ພວກເຮົາໄດ້ຮັບກຽດຈາກແຂກຮັບເຊີນຂອງພວກເຮົາ ເຊິ່ງຕ້ອງບອກວ່າເພິ່ນນີ້ເປັນບັນນາທິການທີ່ຄ່ອນຂ້າງຈະເປັນທີ່ຮູ້ຈັກຈາກຫຼາຍໆຄົນເລີຍ ແລ້ວກະເປັນບັນນາທິການຢູ່ທາງເວັບໄຊ ຫຼືວ່າ Facebook Page ເນາະ ທີ່ວ່າຫຼາຍຄົນໜ້າຈະຮູ້ຈັກກັນດີ ນັ້ນກໍຄື ມ່ວນ.la ນັ້ນເອງ. ແລະມື້ນີ້ເນາະ ປົກກະຕິເພິ່ນຈະເຮັດວຽກເບື້ອງຫຼັງ ແລະບໍ່ຄ່ອຍຈະມີໃຜໄດ້ເຫັນໜ້າເຫັນຕາເພິ່ນ ແລະມື້ນີ້ຈະເປັນຄັ້ງຕົ້ນໆທີ່ເພິ່ນໄດ້ມາເປີດໜ້າເປີດຕາໃຫ້ທຸກຄົນໄດ້ເຫັນ ແລະທຳຄວາມຮູ້ຈັກນຳກັນເນາະ. ສະນັ້ນ ອົດໃຈລໍຈັກໜ້ອຍໜຶ່ງ ແລ້ວຕັ້ງຕາຄອຍໄດ້ເລີຍເນາະ. ຂໍສຽງຕົບມືຕ້ອນຮັບເນາະ ອ້າຍຕ້ອມ ຈັນທະສອນ ອິນຊີຊຽງໃໝ່ ຈາກມ່ວນ.la. ສະບາຍດີຕ້ອມ. ໂດຍ ສະບາຍດີ ສະບາຍດີເນາະ ສະບາຍດີໂຈອີ້ເນາະ ແລະສະບາຍດີທຸກຄົນທີ່ກຳລັງເບິ່ງລາຍການນີ້ຢູ່ເນາະເຈົ້າ. ໂດຍ ທີ່ຈິງກໍຕ້ອງບອກວ່າ ດັ່ງທີ່ເວົ້າໄປແລ້ວເນາະ ວ່າເວົ້າຫາຊື່ຂອງອ້າຍຕ້ອມນີ້ ຫຼາຍຄົນກໍໜ້າຈະຮູ້ຈັກກັນພໍສົມຄວນລະ, ແຕ່ວ່າເພື່ອມີລຸ້ນໃໝ່ໆ ທີ່ເຂົາເຈົ້າອາດຈະບໍ່ຄ່ອຍຄຸ້ນໜ້າຄຸ້ນຕາ ຫຼືບໍ່ຄ່ອຍໄດ້ເຫັນໜ້າອ້າຍຕ້ອມປານໃດ ລົບກວນແນະນຳໂຕຄ່າວໆອີກຈັກໜ້ອຍໜຶ່ງໃຫ້ເຂົາເຈົ້າໄດ້ບໍ່ອ້າຍຕ້ອມ? ໂດຍ ສະບາຍດີທຸກຄົນເນາະ ທີ່ກຳລັງເບິ່ງລາຍການຢູ່. ອ້າຍເນາະ ຊື່ວ່າ ຈັນທະສອນ ອິນຊີຊຽງໃໝ່ເນາະ ຊື່ຫຼິ້ນຊື່ວ່າຕ້ອມເນາະ ຮັບໜ້າທີ່ເປັນບັນນາທິການຢູ່ທີ່ເວັບໄຊມ່ວນ.la ເຊິ່ງຂຶ້ນກັບບໍລິສັດບິດຈິຕອລຈຳກັດເນາະ ເຊິ່ງມ່ວນ.la ກໍຈະເປັນສື່ອອນລາຍທີ່ວ່າເຮັດເປັນພາດເນີເນາະ ກັບເວັບໄຊສະໜຸກ.com ຂອງເທັນເຊັນປະເທດໄທ. ອໍ ກໍຖືວ່າເປັນສື່ທີ່ຫຼາຍຄົນໜ້າຈະຮູ້ຈັກ ແລະຄຸ້ນເຄີຍ ໂດຍສະເພາະໃນລຸ້ນຄືສ່ຳກັບໂຈອີ້ເນາະ ຫຼືວ່າລຸ້ນຂອງຄົນລຸ້ນນີ້ນີ້ ໜ້າຈະຮູ້ຈັກກັນດີເລີຍແຫຼະ. ໂດຍ ອ້າຍຕ້ອມ ວ່າແຕ່ຂໍຖາມແດ່ວ່າ ບໍ່ແນ່ໃຈວ່າອ້າຍຕ້ອມເຮັດວຽກໃນສ່ວນຂອງກັບມ່ວນ.la ແລ້ວກໍເຮັດວຽກເປັນບັນນາທິການນີ້ມາດົນແລ້ວບໍ່? ກະດົນເຕີບແລ້ວໃດ໋ ຕັ້ງແຕ່ປີ 2017 ເນາະ ກາງປີ 2017 ກໍຄືມ່ວນ.la ເປີດມາໄດ້ປະມານເຄິ່ງປີບໍ ເກືອບ 6-7 ເດືອນນີ້ແຫຼະ ແລ້ວກະອ້າຍກະຍ້າຍມາເຮັດຢູ່ນີ້. ປົກກະຕິອ້າຍຈະເຮັດວຽກຢູ່ສະຫວັນນະເຂດ ແລ້ວກະຍ້າຍວຽກຈາກຢູ່ບ່ອນເກົ່າເນາະ ແລ້ວກະຂຶ້ນມາເຮັດຢູ່ນະຄອນຫຼວງເຈົ້າ. ໂອ້ ເປັນຄົນສະຫວັນນະເຂດມາບໍ່ນີ້? ແມ່ນລະ. ໂອ້ ຍ້າຍມາຢູ່ວຽງຈັນດົນແລ້ວບໍ່? ກະຕັ້ງແຕ່ເລີ່ມເຮັດວຽກຂອງອັນນ່າ ມ່ວນ.la ນີ້ແຫຼະເຈົ້າ. ໂດຍ ໄທສະຫວັນນະເຂດຄືຊິຕິດຕາມຫຼາຍພໍສົມຄວນແລ້ວເນາະ ໃນເອພິໂສດນີ້ເນາະ. ຫວັງວ່າເນາະ ຫວັງວ່າທຸກຄົນຈະມາເບິ່ງ. ໂດຍເນາະ ແລ້ວກໍເພື່ອວ່າຫຼາຍຄົນອັນເຂົ້າມາ ບໍ່ແນ່ໃຈວ່າອັນຢາກໃຫ້ອ້າຍຕ້ອມຊ່ວຍເວົ້າໃຫ້ຟັງໄດ້ບໍ່ວ່າ ຊ່ວງນີ້ເນາະ ນອກເໜືອຈາກການເຮັດວຽກຢູ່ທາງມ່ວນ.la ແລ້ວ ໃນຖານະບັນນາທິການ ມີກິດຈະກຳເລັກໆນ້ອຍໆ ຫຼືວ່າມີພວກຮອບບີອີ່ຫຍັງທີ່ເຮັດນອກເວລາບໍ່ອ້າຍຕ້ອມ? ນອກເວລາບໍ? ອ້າຍຊ່ວງນີ້ເນາະ ກຳລັງສົນໃຈເລື່ອງຂອງການເຮັດໜັງຫັ້ນນະ ໜັງສັ້ນ ກະສົ່ງໜັງສັ້ນເຂົ້າປະກວດໃນອັນນ່າ ມັນມີລາຍການຂອງປີກ່ອນເນາະ ກະໄດ້ລາງວັນມາອັນໜຶ່ງ ແລ້ວເພິ່ນກະໃຫ້ທຶນເລັກໆນ້ອຍໆເນາະ ມາເຮັດເປັນໜັງສົ່ງເຂົ້າໄປຫຼວງພະບາງຟິມເຟສຕິວັລເນາະ ເຮົາກະເຂົ້າໄປຊ່ອຍ ມັນຈະມີສາມທີມທີ່ເຮັດນຳກັນ ເຮົາກະເຂົ້າໄປຊ່ອຍເຮັດໃນສ່ວນຂອງອາດໄດເຣັກເຕີ ກະໄປເບິ່ງເລື່ອງຂອງການຈັດສາກຕ່າງໆນານາໃນກອງຖ່າຍຕົວນັ້ນເນາະ ກະກຳລັງເຮັດຢູ່ຕອນນີ້ ກະກຳລັງອິນກັບຕົວນີ້ເປັນພິເສດນະ ກະເຮັດຕົວນີ້ເປັນຫຼັກໃນຊ່ວງນີ້ ທີ່ວ່າເປັນຮອບບີນອກຈາກວຽກຫຼັກຕົວນີ້ນະເຈົ້າ. ໂອ້ ກໍຖືວ່າເປັນທັງບັນນາທິການ ແລະ ລ່າສຸດກໍຖືວ່າເປັນຜູ້ຈັດໜັງໄປພ້ອມເນາະ ຖືວ່າຄວາມສາມາດຫຼາກຫຼາຍອີ່ຫຼີ. ໂດຍ ແຕ່ວ່າສຳລັບມື້ນີ້ຕ້ອງບອກກ່ອນເນາະ ສຳລັບທ່ານຜູ້ຊົມທີ່ຮັບຊົມຢູ່ ກໍຄືວ່າທາງອ້າຍຕ້ອມເພິ່ນມາໃນຖານະຕົວແທນເນາະ ຂອງບັນນາທິການ ຫຼືວ່າພາສາອັງກິດເຮົາເອີ້ນວ່າ editor ເນາະ ໂດຍທີ່ວ່າສຳລັບມື້ນີ້ຈະຂໍອະນຸຍາດໃຫ້ອ້າຍຕ້ອມໄດ້ນຳສະເໜີ ແບ່ງປັນປະສົບການ ລວມໄປເຖິງໃຫ້ຄວາມຮູ້ກ່ຽວກັບອາຊີບຕົວນີ້ໜ້ອຍໜຶ່ງເນາະ ອ້າຍຕ້ອມເນາະ. ໂດຍ ເພື່ອບໍ່ເປັນການເສຍເວລາ ດຽວເຮົາມາເລີ່ມຕົ້ນກັນທີ່ຊ່ວງທຳອິດຂອງພວກເຮົາດີກວ່າເນາະ ເຊິ່ງເປັນຊ່ວງໃໝ່ລ່າສຸດເລີຍກັບຊ່ວງ Job Glossary ຫຼື ຈົກສັບ. ອາຊີບນັ້ນເອງເນາະ. ໂດຍທີ່ວ່າອ້າຍຕ້ອມ ດຽວຂໍອະນຸຍາດໜ້ອຍໜຶ່ງ ບໍ່ແນ່ໃຈວ່າຖ້າເວົ້າເຖິງຄຳສັບເນາະ ທີ່ວ່າກ່ຽວຂ້ອງກັບອາຊີບ editor ຫຼືວ່າບັນນາທິການນີ້ນະ ມີຄຳສັບສະເພາະໃດບໍ່ ທີ່ວ່າອ້າຍຕ້ອມຢາກໃຫ້ພວກເຮົາໄດ້ຮູ້ຈັກນຳກັນ? ເລີ່ມຕົ້ນເຮົາເລີ່ມຢູ່ຄຳວ່າບັນນາທິການເລີຍບໍ່? ກໍໜ້າຈະ ຄຳນີ້ເລີຍເນາະ ບັນນາທິການເນາະ. ໂດຍ ແມ່ນ ຄຳວ່າບັນນາທິການເນາະ. ຕໍ່ມາກໍມີຄຳວ່າກວດແກ້ ອາຮະ ແລ້ວກໍມີຄຳວ່າພິສູດອັກສອນ. ອໍ ໂດຍ ດຽວມາລອງເລີ່ມຈາກຄຳວ່າບັນນາທິການກ່ອນ. ຄຳວ່າບັນນາທິການນີ້ຫຼາຍຄົນຄືຊິເຄີຍໄດ້ຍິນ ແຕ່ກໍຊິຄືກັບໂຈອີ້ແຫຼະເນາະ ບໍ່ເຂົ້າໃຈປານໃດວ່າມັນແມ່ນຫຍັງເນາະ. ບໍ່ແນ່ໃຈວ່າອ້າຍຕ້ອມຊ່ວຍອະທິບາຍໄດ້ບໍ່? ໂດຍ ບັນນາທິການກະຄັນເວົ້າເນາະ ໂດຍທົ່ວໄປກະ ຖ້າວ່າເປັນວຽກຂຽນ ວຽກອີ່ຫຍັງທີ່ກ່ຽວຂ້ອງກັບການຂຽນ ຈະມີບັນນາທິການເຂົ້າມາກ່ຽວຂ້ອງ. ໂຕນີ້ແມ່ນຈະມີ ບາງບ່ອນກໍອາດຈະບໍ່ມີເນາະ ແຕ່ວ່າສ່ວນໃຫຍ່ມັນຕ້ອງມີຫັ້ນນະ ເພື່ອເຮັດໃຫ້ວຽກທີ່ເຮົາ ອັນນະ ວຽກຂຽນທີ່ເຮົາວາງໄວ້ຫັ້ນນະ ມັນອອກມາ ມັນກົງຕາມຄອນເຊັບ ຕາມແນວທາງທີ່ເຮົາວາງໄວ້ເນາະ. ເຊິ່ງບັນນາທິການຈະເປັນຜູ້ຄັດເລືອກເນາະ ລວບລວມ ໂດຍ ແກ້ໄຂ ແລ້ວກໍຮັບຜິດຊອບກ່ຽວກັບເນື້ອຫາເລື່ອງລາວຕ່າງໆ ທີ່ວ່າຈະເຜີຍແຜ່ອອກໄປທາງຊ່ອງທາງຕ່າງໆ ທີ່ວ່າເປັນສື່ຂອງເຮົາ ອາດຈະເປັນອອນລາຍ ຫຼື ອອຟລາຍເນາະ. ຄືແຕ່ກ່ອນອອຟລາຍ ຕອນນີ້ກໍຍັງມີຢູ່ເນາະ ອອຟລາຍກໍຈະເປັນພວກໜັງສືພິມບໍ ວາລະສານຕ່າງໆ ຫຼືວ່າເປັນສິ່ງພິມ ເປັນປຶ້ມ ເປັນຕ່າງໆນານາເນາະ. ແລ້ວກະທາງອອນລາຍກໍຈະເປັນເວັບໄຊເນາະ ເປັນສື່ອອນລາຍຕ່າງໆທີ່ເຮົາເຫັນ ອາດຈະເປັນເວັບໄຊບໍ ຫຼືວ່າເປັນທາງເພຈເຟສບຸກ ໂຊຊຽວມີເດຍ ເປັນອິນສະຕາແກຣມຕ່າງໆ ກໍຈະມີຕຳແໜ່ງໂຕນີ້ເນາະ ເຂົ້າມາຊ່ວຍໃນເລື່ອງຂອງການເບິ່ງເນື້ອໃນລວມ. ໂດຍ ອໍ ຄັນຊິເວົ້າແລ້ວ ຟີລນີ້ມັນຄ້າຍໆກັບຜູ້ຈັດການຫັ້ນບໍ່ ອ້າຍຕ້ອມ ທີ່ວ່າເຮົາຈະເບິ່ງແຍງພວກສື່ສິ່ງພິມທັງໝົດເລີຍແມ່ນບໍ່? ແມ່ນໆ ເປັນຜູ້ຈັດການໃນສາຍຂອງສື່ແມ່ນລະ ໃນສາຍຂອງການຂຽນ ໃນສາຍຂອງສື່ແມ່ນລະ. ໂດຍ ຖືວ່າຫຼາຍຄົນກໍຊິໄດ້ເຂົ້າໃຈຫຼາຍຂຶ້ນຄືຂ້າພະເຈົ້າແຫຼະເນາະ. ໂດຍ ໄປລາກັບຄຳທຳອິດຂອງພວກເຮົາ ຄືຄຳວ່າບັນນາທິການ ຫຼືວ່າ editor ເນາະ. ດຽວມາເບິ່ງຄຳຕໍ່ໄປກັນເລີຍບໍ່ ອ້າຍຕ້ອມ ກັບຄຳວ່າຫຍັງເກາະ? ກວດແກ້ ກວດແກ້ ຫຼືວ່າ edit ແມ່ນບໍ່? edit ແມ່ນລະ. ໂດຍ edit ກວດແກ້ກໍຈະເປັນຂັ້ນຕອນທັງໝົດທີ່ວ່າບັນນາທິການເຮັດເນາະ ຕັ້ງແຕ່ການຄັດເລືອກ ລວບລວມຫົວຂໍ້ ແລ້ວກະແກ້ໄຂເນື້ອໃນ ແລ້ວກະຮັບຜິດຊອບກ່ຽວກັບຄອນເຊັບຕ່າງໆຫັ້ນແຫຼະ ຂອງເນື້ອໃນທີ່ວ່າເຮົາຈະເຜີຍແຜ່ອອກໄປ ກໍຈະເປັນຂັ້ນຕອນ ເປັນວິທີການເຮັດທັງໝົດທີ່ບັນນາທິການເຮັດ. ອໍ ດຽວຂໍສອບຖາມໄດ້ບໍ່ ບໍ່ແນ່ໃຈວ່າເວລາທີ່ເຂົາເຈົ້າແປຄຳສັບພາສາລາວເນາະ ເຄີຍໄດ້ຍິນຄຳວ່າຜູ້ກວດແກ້ກັບຄຳວ່າບັນນາທິການ ອັນນີ້ແມ່ນອັນດຽວກັນບໍ່? ມັນກໍເປັນ ແມ່ນ ມັນເປັນໜ້າວຽກໜຶ່ງຂອງບັນນາທິການນະ ໃນຫັ້ນ ແມ່ນລະ. ໂດຍ ແມ່ນລະ. ກັບຄຳຕໍ່ໄປນີ້ແມ່ນຄຳວ່າ ພິສູດອັກສອນ ພິສູດອັກສອນ ຫຼືວ່າ proofread ເນາະ. ໂດຍ ຊ່ວຍອະທິບາຍໃຫ້ແດ່ ໂຕນີ້ໝາຍເຖິງຫຍັງ? ພິສູດອັກສອນບໍ ແມ່ນໃນການຂຽນເນາະ ມັນຈະມີເລື່ອງຂອງພິສູດອັກສອນເຂົ້າມາກ່ຽວຂ້ອງ ເຊິ່ງການພິສູດອັກສອນແມ່ນການທີ່ເຮົາໄປເບິ່ງຄືນເນາະວ່າ ຄຳສັບທີ່ເຮົາໃຊ້ນະ ບໍ່ແມ່ນພຽງແຕ່ວ່າສະກົດຖືກໃດ໋. ສ່ວນຫຼາຍເຮົາມັກເວົ້າແຕ່ເລື່ອງວ່າ ເຈົ້າສະກົດຖືກລະບໍ່ ເຈົ້າຂຽນຖືກລະບໍ່ເນາະ ພາສາທົ່ວໄປນະ ເຈົ້າຂຽນຖືກລະບໍ່ ເຈົ້າໃຊ້ໄມ້ເອກໄມ້ໂທ ໃຊ້ສະຫຼະອິ ສະຫຼະອີ ສຽງສັ້ນສຽງຍາວຫຍັງຖືກແລ້ວຫຼືຍັງເນາະ. ແຕ່ວ່າໃນຄວາມເປັນຈິງເນາະ ການໃຊ້ຄຳສັບມັນບໍ່ໄດ້ມີແຕ່ເລື່ອງຂອງການສະກົດເນາະ ມັນມີການເລືອກໃຊ້ຄຳອີກວ່າເໝາະສົມບໍ່ ແມ່ນລະ ຖືກຕ້ອງບໍ່ເນາະ ກັບສິ່ງທີ່ເຮົາຢາກສື່ເຂົ້າໄປ. ບາງທີເຮົາໃຊ້ຄຳສັບນີ້ ເຮົາຄິດວ່າມັນແປວ່າແນວນີ້ ແຕ່ໃນຄວາມເປັນຈິງເນາະ ມັນແປວ່າຄຳອື່ນກໍມີ ມັນແປເປັນຄວາມໝາຍອັນອື່ນແນວນີ້ ເຮົາກໍຕ້ອງໄດ້ມາເບິ່ງວ່າມັນຖືກກັບໃນຮູບປະໂຫຍກທີ່ເຮົາຕ້ອງການໃຊ້ບໍ່ ແລະ ອີກຢ່າງໜຶ່ງແມ່ນມັນເໝາະສົມ ຄຳທີ່ເຮົາໃຊ້ນະ ມັນເໝາະສົມກັບຜູ້ທີ່ເຮົາຕ້ອງການໃຫ້ອ່ານບໍ່ ມັນຈະເຂົ້າເຖິງເຂົາເຈົ້າບໍ່ນະ ເຂົາຈະສາມາດເຂົ້າເຖິງຄຳສັບນີ້ໄດ້ບໍ່. ໂດຍ ມີຫຼາຍອັນ ເຈົ້າ. ເອີ້ນວ່າເບິ່ງລະອຽດພໍສົມຄວນ ນອກເໜືອພຽງແຕ່ວ່າຖືກ ຫຼື ຜິດ ຖືກໄວຍາກອນຫຼືບໍ່ ແຕ່ວ່າເບິ່ງຕາມຄວາມເໝາະສົມ ແລ້ວກະກຸ່ມເປົ້າໝາຍທີ່ເຮົາຕ້ອງການຈະສື່ສານໄປພ້ອມເນາະ. ແມ່ນລະ. ໂດຍ ກັບມີອີກຄຳໜຶ່ງແມ່ນບໍ່ອ້າຍຕ້ອມ? ໂຕນີ້ຈະເປັນຄຳວ່າ headline ບໍ່? headline ແມ່ນລະ. ໂຕນີ້ແມ່ນເຮົາເຈີຕະຫຼອດແລ້ວແຫຼະ ເປັນອີ່ຫຍັງທີ່ວ່າຄ່ອນຂ້າງເຈັບຫົວແຫຼະກັບຄຳນີ້ເນາະ ເພາະວ່າຫົວຂໍ້ເນາະ ເນື້ອໃນທີ່ເຮົາຂຽນອອກມານະ headline ເປັນໂຕສຳຄັນເລີຍທີ່ວ່າຈະດຶງຄົນເຂົ້າມາອ່ານ. headline ກໍຄືພາດຫົວ ຄ້າຍໆຫົວຂໍ້ແຫຼະ ຄ້າຍໆຫົວຂໍ້ຂອງອັນນ່າ ຂອງບົດຄວາມ ຫຼືວ່າເນື້ອໃນທີ່ວ່າເຮົາປ່ອຍອອກໄປນະ. ໂຕນີ້ ໂດຍ ຈະເປັນອີ່ຫຍັງທີ່ສຳຄັນຫຼາຍ ເພາະວ່າມັນເປັນສິ່ງທຳອິດທີ່ວ່າຜູ້ອ່ານເຂົາເຈົ້າເຈີ ເຂົາເຫັນ. ໂດຍ ແມ່ນລະ ເຂົາເຫັນ ແລ້ວມັນຈະເປັນໂຕທີ່ດຶງເຂົາເຂົ້າມາອ່ານ ມັນຈະເປັນໂຕຕັດສິນເລີຍວ່າເຂົາຊິອ່ານຕໍ່ຫຼືບໍ່ອ່ານຕໍ່. ເອີ້ນວ່າ headline ກໍເປັນປະຕູບານທຳອິດເນາະ ທີ່ວ່າຈະເຮັດໃຫ້ຄົນທີ່ເຂົ້າມາເຫັນຫັ້ນນະ ເຈົ້າຢາກອ່ານຕໍ່ເຂົ້າໄປໃນເນື້ອຫາຕ່າງໆທີ່ເຮົາກຽມມາບໍ່ເນາະ. ໂດຍ ແມ່ນລະ. ໜ້າສົນໃຈ ໜ້າສົນໃຈ. ໂດຍອັນນັ້ນກໍເປັນທັງໝົດສີ່ຄຳສັບທີ່ພວກເຮົານຳມາຝາກໃນມື້ນີ້ ທີ່ກ່ຽວຂ້ອງກັບອາຊີບບັນນາທິການເນາະ. ສະຫຼຸບຄືນ ພວກເຮົາກໍຈະມີຄຳວ່າ editor ຫຼືວ່າບັນນາທິການເນາະ, ມີ edit ເນາະ ທີ່ແປວ່າກວດແກ້, ມີຄຳວ່າ headline ທີ່ແປວ່າຫົວຂໍ້ຂ່າວເນາະ ແມ່ນບໍ່ອ້າຍ? ໂດຍ ແມ່ນລະ. ໂດຍ ແລ້ວກໍສຸດທ້າຍກັບຄຳວ່າ proofread ຫຼືວ່າຄຳວ່າພິສູດອັກສອນນັ້ນເອງເນາະ. ໂອເຄ ເພື່ອບໍ່ເປັນການເສຍເວລາ ຖືວ່າເຮົາຜ່ານໄປແລ້ວກັບຄຳສັບ, ແຕ່ວ່າຕໍ່ໄປຊ່ວງໜ້າເນາະ ເຮົາຈະມາຊວນອ້າຍຕ້ອມລົມກ່ຽວກັບເລື່ອງຂອງອາຊີບບັນນາທິການ ແລະ ກັບປະສົບການຂອງອ້າຍຕ້ອມກັນເນາະ. ສະນັ້ນ ຢ່າຟ້າວໄປໃສ, ຢູ່ຕິດຕາມກັບພວກເຮົາໃນຊ່ວງຕໍ່ໄປກັບລາຍການ Job Talk ແລ້ວພົບກັນ. ໂອເຄ ຍິນດີຕ້ອນຮັບທຸກໆຄົນເນາະ ເຂົ້າສູ່ລາຍການ Job Talk ໃນເບຣກທີສອງຂອງພວກເຮົາເນາະ ແລະ ພວກເຮົາຍັງຄົງຢູ່ກັບແຂກຮັບເຊີນຂອງພວກເຮົາ ອ້າຍຕ້ອມຈາກທາງມ່ວນດອດລາຄືເກົ່າເນາະ. ຂໍອະນຸຍາດອ້າຍຕ້ອມ ສຳລັບຊ່ວງນີ້ຢາກຮູ້ວ່າ ສຳລັບອ້າຍຕ້ອມທີ່ວ່າເຮັດວຽກໃນບັນນາທິການເນາະ ບໍ່ແນ່ໃຈວ່າກ້າວເຂົ້າສູ່ວົງການ ຫຼືວ່າຈຸດເລີ່ມຕົ້ນຂອງການເປັນບັນນາທິການໄດ້ຈັ່ງໃດຫັ້ນ? ໂດຍ ໂຕນີ້ເນາະ ກະເລີ່ມຕັ້ງແຕ່ທຳອິດເນາະ ທີ່ຂຽນຫັ້ນນະ. ທຳອິດເຮົາເປັນຄົນມັກຂຽນ ກະເຮົາກ່ອນທີ່ວ່າຈະມາເຮັດວຽກຢູ່ມ່ວນດອດລາເນາະ ເຮົາກະຮູ້ຈັກກັບອ້າຍທີ່ວ່າເປັນຜູ້ອຳນວຍການບໍລິສັດທີ່ເປັນເຈົ້າຂອງມ່ວນດອດລານີ້ລະ. ຕອນນັ້ນແມ່ນເຮົາເປັນພຽງແຕ່ນັກຂຽນ ເປັນນັກຂຽນແບບເປັນຟຣີແລນ ບໍ່ແມ່ນຟຣີແລນແໝ ອາສາສະໝັກຊະ. ໂອ້ ເຮົາມັກຂຽນນະ ໂດຍ ແລ້ວເຮົາໄປຂຽນໃນເວັບໄຊຂອງເພິ່ນເນາະ ເພິ່ນມີເວັບໄຊກ່ຽວກັບເລື່ອງຂອງໄອທີ ບໍ່ແມ່ນໄອທີດອກ ເປັນເລື່ອງກັບ ອີ່ຫຍັງເກາະ ມືຖື ຈະໃຫ້ຂໍ້ມູນກ່ຽວກັບເລື່ອງສະມາດໂຟນບໍ ເລື່ອງເຄັດລັບນັ້ນນີ້. ເຮົາກໍເປັນຄົນທີ່ມັກເລື່ອງນີ້ຢູ່ແລ້ວເນາະ ແລ້ວເຮົາກໍ ໂດຍ ອ່ານ ແລະ ມັກເອົາມາເລົ່າສູ່ຄົນອື່ນຟັງ. ເຮົາກໍໄປຂຽນຫົວຂໍ້ທີ່ກ່ຽວຂ້ອງກັບເຄັດລັບ tricks and tricks ແມ່ນຫຍັງແນວນີ້ເນາະ ຢູ່ໃນເວັບໄຊເພິ່ນເນາະ. ແລະ ຫຼັງຈາກນັ້ນເພິ່ນກໍເຫັນແວວວ່າເຮົາມັກເລື່ອງຂຽນເນາະ ແລ້ວເພິ່ນກໍເປີດເວັບໄຊໂຕນີ້ ເຊິ່ງເຮັດວຽກຮ່ວມກັບສະໜຸກ.com ຂອງໄທຫັ້ນນະ. ໂດຍ ແລະ ຕອນນັ້ນກໍຍັງບໍ່ທັນມີຄົນເຮັດໃນທີມຂອງມ່ວນຫຼາຍເນາະ ເພິ່ນກໍເລີຍຕິດຕໍ່ມາວ່າ ມາບໍ່ ມາເປັນນັກຂຽນ. ແຕ່ຕອນທຳອິດນະ ເພິ່ນຕິດຕໍ່ມາແມ່ນໃຫ້ເປັນນັກຂຽນເລື່ອງເຕັກໂນໂລຊີໂດຍສະເພາະຫັ້ນນະ. ໂດຍ ເຕັກໂນໂລຊີ ເຮົາກໍມັກແຕ່ເລື່ອງເຕັກໂນໂລຊີ ບໍ່ຮູ້ດອກວ່າບັນນາທິການມັນແມ່ນຫຍັງ ຫຼືວ່າການເຮັດຄອນເທັນມັນແມ່ນຫຍັງແນວນີ້. ເຮົາກະ ໂອເຄ ໂອເຄ ມາລອງເບິ່ງເນາະ ກະມາເຮັດຢູ່ນີ້ປີ 2017 ກະມາເຮັດເບິ່ງ ກະເລີ່ມຕົ້ນກະຂຽນ ຍັງຂຽນແຕ່ເລື່ອງເຕັກໂນໂລຊີ ເປັນເຕັກໂນໂລຊີແບບທາງດຽວເລີຍ. ເຮົາກະ ໂອເຄ ເຮົາເຮັດແຕ່ໂຕນີ້ໄປກ່ອນເນາະ. ບາດນີ້ຫຼັງຈາກນັ້ນເນາະ ທີມເຮົາມັນກະແມ່ນຢູ່ວ່າມັນເປັນທີມແລ້ວ ແຕ່ວ່າມັນເປັນທີມນ້ອຍເນາະ ມັນກະເວລາຜູ້ໜຶ່ງບໍ່ຢູ່ເນາະ ມັນກະບໍ່ມີຜູ້ເຮັດອັນນີ້ເນາະ ມັນກະຈະມີ ເຮົາພັດມີຫຼາຍຫົວຂໍ້ເນາະ ໃນມ່ວນດອດລາ ກະມີເລື່ອງກິລາແດ່ ມີຂ່າວທົ່ວໄປແດ່ ຕອນນັ້ນເນາະ ຕອນນັ້ນໂຕນີ້ ມີບັນເທີງແດ່ ແບບນີ້. ເຈົ້າ. ເຮົາກໍປ່ຽນ ບາດນີ້ເຮົາກໍລອງມາເຮັດອັນອື່ນ ທີ່ວ່າຍັງກ່ຽວຂ້ອງກັບເລື່ອງຂຽນຢູ່ໂຕນີ້ເນາະ ກໍມາເຮັດໂຕບັນເທີງຫັ້ນ ເພາະວ່າຕອນນັ້ນກໍບໍ່ຄ່ອຍມີສື່ໃດທີ່ເຮັດກ່ຽວກັບບັນເທີງເນາະ ວົງການບັນເທີງລາວເຮົານະ ເຮົາກໍມາລອງເຮັດໂຕນີ້. ເຮົາເປັນຄົນທີ່ບໍ່ມັກເວົ້າເລີຍແນວນີ້ນະ ບໍ່ມັກໄປວົນເລື່ອງດາຫຼອກດາລາຫຍັງເລີຍນະ ກະ ໂດຍ ເຮັດເບິ່ງກະປາກົດວ່າ ເຮົາກະເຮັດໄດ້ຢູ່ເດນະ ເຮົາກະເຮັດມາເລື້ອຍໆເນາະ. ທຳອິດກະມີແຕ່ພຽງແຕ່ການຂຽນ ກະຂຽນກ່ຽວວ່າຕ່າງປະເທດເພິ່ນຂຽນແນວໃດ ຄັນຊິເວົ້າກະຮຽນແບບເພິ່ນມາຫັ້ນແຫຼະວ່າ ເພິ່ນຂຽນແນວນີ້ ໂດຍ ເຮົາກໍໄປຕາມເພິ່ນ ຍັງບໍ່ທັນຮູ້ຊ້ຳວ່າມັນມີຂັ້ນຕອນອີ່ຫຍັງແດ່ເນາະ ເລື່ອງກ່ຽວກັບການຂຽນຫັ້ນນະ. ກະຫຼັງຈາກນັ້ນກະມາສຶກສາເພີ່ມວ່າ ການຂຽນເນາະ ນອກຈາກທີ່ເຮົາຈະຂຽນສື່ອອກໄປແລ້ວ ມັນຍັງມີຂັ້ນຕອນອື່ນອີກຫຼາຍຢ່າງເນາະ ທີ່ວ່າຈະເຮັດໃຫ້ງານຂຽນຂອງເຮົາມັນມີຄຸນນະພາບ ແລ້ວກະຫຼັກໆກໍແມ່ນເລື່ອງຂອງຄວາມໜ້າເຊື່ອຖືແຫຼະ ເພາະວ່າມ່ວນດອດລາສ້າງຕັ້ງມາກະໃຫ້ມັນເປັນສື່ທີ່ວ່າຄ່ອນຂ້າງທາງການເນາະ. ໂດຍ ແມ່ນລະ ຕ້ອງໄດ້ໃສ່ໃຈເລື່ອງຂອງຄວາມເປະ ຄວາມອັນນີ້ແຫຼະ ເປັນພິເສດເນາະ. ແລ້ວເຮົາກໍມາເບິ່ງໃນສ່ວນຂອງ proofread ກໍເລີ່ມ ໂດຍ ເລີ່ມມາເຮັດຕາມຫຼັງພີ້ນະ. ນັ້ນແຫຼະ ກໍເຮົາກໍໄປເບິ່ງຊ່ອຍຄົນອື່ນແດ່ ແລ້ວກໍເບິ່ງຂອງເຮົາແດ່ໃນເລື່ອງງານຂຽນເນາະ ເພາະເຮົາເລີ່ມຈາກການເປັນນັກຂຽນເດ້ ນັກຂຽນກ່ອນເນາະ. ຫຼັງຈາກນັ້ນເຮົາກໍເຮັດຫຼາຍໆອັນ ກໍມີໄດ້ມາເລືອກພາບປະກອບແດ່ ເລືອກ ໄດ້ມາຄິດຄອນເຊັບ ເພາະວ່າຢູ່ນີ້ເພິ່ນກໍໃຫ້ອິດສະຫຼະໃນການເຮັດວຽກໂຕນີ້ເນາະ. ຫຼັງຈາກນັ້ນເພິ່ນເຫັນວ່າ ເຮົາກໍເຮັດອັນນີ້ມາດົນແລ້ວ ເຮັດໄດ້ຫຼາຍແລ້ວ ກໍເລື່ອນຂຶ້ນມາເປັນບັນນາທິການ ກໍມາເບິ່ງລວມໃນເລື່ອງຂອງຄອນເທັນເນາະ. ອໍ ໂດຍ ກໍປະມານນີ້ ກໍໄດ້ມາເຮັດເຕັມໂຕໃນເລື່ອງຂອງການວາງແນວທາງບໍ ການຄັດເລືອກ ຮວບຮວມ ແກ້ໄຂເນື້ອຫາຕ່າງໆ ໂດຍ ຂອງປີກ່ອນນີ້ ແມ່ນລະ. ເຮົາເຂົ້າໃຈຖືກບໍ່ວ່າເລີ່ມຕົ້ນນີ້ຕ້ອງເລີ່ມຈາກການທີ່ວ່າເປັນອາສາສະໝັກເນາະ ໃນການຂຽນ ແລ້ວຕໍ່ມາ ໂດຍ ຈາກຈຸດທີ່ເປັນອາສາສະໝັກກໍຫຍັບຂຶ້ນມາເປັນນັກຂຽນທີ່ເປັນອາຊີບແທ້ໆ ແລະ ຈາກນັ້ນ ໂດຍ ກໍຫຍັບມາເປັນບັນນາທິການເລີຍ ອັນນີ້ເຂົ້າໃຈຖືກບໍ່? ແມ່ນລະ. ວ້າວ ກໍຖືວ່າມີ ເອີ້ນວ່າຫຍັງ career path ທີ່ໜ້າສົນໃຈເນາະ ເສັ້ນທາງອາຊີບທີ່ໜ້າສົນໃຈຫຼາຍ. ກັບອັນຢາກສອບຖາມໜ້ອຍໜຶ່ງ ເວົ້າມາເຖິງ ມາຮອດນີ້ເນາະ ຢາກໃຫ້ອ້າຍຊ່ວຍລົງເລິກລາຍລະອຽດໄດ້ບໍ່ວ່າ ຖ້າເວົ້າເຖິງອາຊີບບັນນາທິການນີ້ນະ ໃຫ້ອະທິບາຍສັ້ນໆ ເຮົາຊິອະທິບາຍມັນວ່າເປັນອາຊີບທີ່ຕ້ອງມີໜ້າທີ່ອີ່ຫຍັງແດ່? ບັນນາທິການ ເວົ້າສັ້ນໆເລີຍເນາະ ແມ່ນເບິ່ງລວມທິດທາງ ແລ້ວກະເບິ່ງລວມທິດທາງເນາະ ວ່າເນື້ອໃນທີ່ເຮົາຈະເຜີຍແຜ່ມັນຈະໄປທາງໃດ ແລະ ໃຫ້ມັນມີຄຸນນະພາບ ແລ້ວກະເປັນໄປຕາມແນວທາງທີ່ເຮົາວາງໄວ້. ຫຼັກໆກໍຄືວ່າເບິ່ງພາບລວມຫັ້ນແຫຼະເນາະ ຂອງງານຂຽນ ໂດຍ ຕ່າງໆ ຫຼືວ່າບາງຄັ້ງເປັນງານສື່ສິ່ງພິມອື່ນໆເນາະ. ແຕ່ວ່າບັດນີ້ຄັນຖ້າເຮົາ ເມື່ອກີ້ເຮົາເວົ້າລວມໆແລ້ວເນາະ ຂໍລະອຽດບັດນີ້ ຖ້າຫາກວ່ານັບຕັ້ງແຕ່ຕົ້ນນ້ຳໄປຈົນຮອດສາຍນ້ຳ ວຽກບັນນາທິການຈະຕ້ອງໄດ້ເຮັດຫຍັງແດ່ຕ້ອມ? ໜ້າວຽກຫຼັກໆ ໜ້າວຽກເນາະ ທີ່ວ່າຕ້ອງໄດ້ເຮັດແດ່ເນາະ ຄັນວ່າແຍກອອກມາກະ ໂດຍ ມີທັງເລື່ອງຂອງການຫາໄອເດຍໃໝ່ໆທີ່ຈະນຳສະເໜີເນາະ ໂຕນີ້ເປັນຕົ້ນທາງເລີຍເນາະ. ຂັ້ນຕອນທີ່ຕ້ອງເຮັດຈັ່ງໃດແດ່ອ້າຍຕ້ອມ? ໄອເດຍບໍ? ໂດຍ ເຮົາຕ້ອງເປັນຄົນທີ່ຄ່ອນຂ້າງ ຄັນພາສາຊາວບ້ານເນາະວ່າມັກເສືອກຊະ ແນວນີ້ນະ. ຢາກຮູ້ຢາກເຫັນເນາະ. ຢາກຮູ້ຢາກເຫັນ ໂດຍ ແນວນີ້ນະ ຢາກຮູ້ຢາກເຫັນເລື່ອງຕ່າງໆນານາເລີຍ. ມັນບໍ່ພຽງແຕ່ວ່າເຮັດ ແມ່ນຢູ່ວ່າເຮົາເຮັດແຕ່ເລື່ອງບັນເທີງເນາະ ເຮົາກໍຊິໄປເບິ່ງແຕ່ເລື່ອງບັນເທີງກໍບໍ່ໄດ້ ເຮົາກໍຕ້ອງເບິ່ງເລື່ອງອື່ນໆແດ່ນະ. ກໍເປັນຄົນທີ່ມັກ ເຮົາຕ້ອງເປັນຄົນທີ່ມັກອ່ານແດ່ຫັ້ນແຫຼະ ຫຼັກໆຫັ້ນເນາະ ເພາະວ່າການອ່ານຫັ້ນແຫຼະເປັນສ່ວນສຳຄັນຫຼາຍທີ່ວ່າຈະໃຫ້ໄອເດຍໃໝ່ໆເຮົາໄດ້ເນາະ. ເບິ່ງກໍໄດ້ ແຕ່ຕົວອ່ານນີ້ຮູ້ສຶກວ່າຈະໄດ້ອີ່ຫຍັງທີ່ມັນບໍ່ຄ່ອຍເຫັນໃນບ່ອນອື່ນຫັ້ນນະ. ແລ້ວກໍເປັນຄົນມັກສັງເກດແຫຼະ ອ້ອມຂ້າງເຮົາວ່າເກີດຫຍັງຂຶ້ນແນວນີ້. ປະມານວ່າໄປກິນເຂົ້າແນວນີ້ ເຮົາເຫັນ ເປັນໄອເດຍໄປຂຽນໄດ້ເດ້ນີ້ ອັນນີ້ນະ. ໂດຍ ປະມານນັ້ນແມ່ນລະເນາະ. ໂດຍ ແລ້ວກະຕໍ່ໄປກະມີເລື່ອງຂອງການຄິດຄອນເຊັບຂອງເນື້ອຫາເນາະ. ຄອນເຊັບກໍຄືແນວທາງຫັ້ນແຫຼະວ່າ ໂດຍ ເນື້ອຫາຂອງເຮົາມັນຄວນເປັນໄປແນວໃດເນາະ ມັນຈຶ່ງຈະເຂົ້າກັບສື່ທີ່ວ່າເຮົາກຳລັງເບິ່ງແຍງຢູ່ນັ້ນລະ ເພື່ອບໍ່ໃຫ້ມັນແຫວກໄປຈາກສິ່ງທີ່ເຮົາເຮັດຢູ່ນະ ບໍ່ໃຫ້ຜິດແຜກໄປຈາກສິ່ງທີ່ມັນຄວນຈະເປັນຫັ້ນນະ ແມ່ນລະ. ໂອ້ ໂດຍ ໂດຍ ນອກຈາກນັ້ນເນາະ ກໍຈະມີພວກວຽກທີ່ມັນຍ່ອຍລົງໄປອີກເນາະ ກໍຄືກ່ຽວຂ້ອງກັບເນື້ອຫາອີ່ຫຼີເນາະ. ໂຕນັ້ນກໍມີເລື່ອງຂອງການເລືອກພາບປະກອບເນາະ ຄິດສື່ຂອງບົດຄວາມ ຂອງເນື້ອໃນທີ່ວ່າເຮົາຈະ ໂດຍ ເຜີຍແຜ່ອອກໄປນະ ແລ້ວກໍມີການເບິ່ງເລື່ອງຂອງຄິດສື່ນີ້ກໍແມ່ນອັນດຽວກັນກັບເຮັດລາຍຫັ້ນແຫຼະ. ໂດຍ ໂດຍ ແລ້ວກໍເລື່ອງຂອງການພິສູດອັກສອນບໍ ການກວດແກ້ຄືນແນວນີ້. ໂດຍ ດຽວ ບາງທີເຮົາກໍຕ້ອງໄດ້ ໂດຍ ໂດຍ ຕໍ່ເລີຍອ້າຍ. ໂດຍ ບາງທີ ແລ້ວກໍມີອີກອັນໜຶ່ງເນາະ ທີ່ວ່າໃນຍຸກນີ້ມັນໜ້າຈະໄດ້ເຮັດຫັ້ນແຫຼະ ແຕ່ກ່ອນມັນກໍຈະແຍກອອກໄປໃຫ້ອີກຄົນໜຶ່ງ ກໍເລື່ອງຂອງກຣາຟິກດີໄຊນີ້ ໂຕນີ້ເຮົາກໍຕ້ອງໄດ້ຮູ້ເລື່ອງນີ້ແດ່ຫັ້ນນະ ເພື່ອໃຫ້ເຮົາສາມາດເບິ່ງໄດ້ວ່າ ຮູບທີ່ມັນຈະໃຊ້ປະກອບກັບບົດຄວາມຂອງເຮົາ ຫຼືວ່າເນື້ອໃນຂອງເຮົາທີ່ຈະເຜີຍແຜ່ອອກໄປຫັ້ນນະ ມັນກົງກັບເນື້ອໃນຂອງເຮົາບໍ່ ເລື່ອງຂອງ ໂດຍ ໂທນ ເລື່ອງຂອງ mood and tone ບໍ່ ແນວນີ້ນະ ເພື່ອບໍ່ໃຫ້ມັນຂັດກັນຫັ້ນນະ ມັນຕ້ອງໄປນຳກັນເດ້. ແລ້ວກະອີກອັນໜຶ່ງເນາະ ອັນສຸດທ້າຍກະມັນແມ່ນໂຕນີ້ກະ ວຽກແຕ່ລະວຽກມັນກະໜ້າຈະໄດ້ເຮັດຫັ້ນແຫຼະ ກໍຄືການປະສານງານກັບຝ່າຍຕ່າງໆທີ່ກ່ຽວຂ້ອງ ກັບທາງນັກຂຽນແດ່ ທາງກຣາຟິກດີໄຊເນີແດ່ ທາງທີມໂປຣດັກຊັນແດ່ເນາະ ຖ້າວ່າມີເລື່ອງຂອງວິດີໂອຫຍັງເຂົ້າມາກ່ຽວຂ້ອງ ປະມານນັ້ນ. ແລ້ວກະມີເລື່ອງຂອງຝ່າຍຕ່າງໆຂອງບໍລິສັດ ທີ່ວ່າຈະໄດ້ມາຊ່ວຍເຮັດໃຫ້ໂປຣເຈັກຂອງເຮົາມັນໄປຕໍ່ໄດ້. ໂດຍ ກໍຖືວ່າມີຫຼາຍໜ້າວຽກພໍສົມຄວນເນາະ. ອັນ ໂດຍ ກໍຢາກຮູ້ວ່າ ຄືເວລາທີ່ເຮົາຕ້ອງໄດ້ຕັ້ງຊື່ຫຍັງຈັກຢ່າງ ໂດຍສະເພາະຄືສົມມຸດເຮົາເຮັດບົດຄວາມມາແລ້ວເນາະ ຫຼືວ່າຂ່າວສານມາແລ້ວ ແລ້ວເວລາຕັ້ງເຮັດລາຍຈັ່ງຊີ້ນະ ເຮົາມີເທັກນິກແນວໃດໃນການຕັ້ງເຮັດລາຍ ອ້າຍຕ້ອມ? ກ່ອນອື່ນແມ່ນສິ່ງທີ່ເຮົາຄວນຄິດເລີຍເນາະວ່າ ເຮົາຄວນຕັ້ງແນວໃດນະ ຜູ້ອ່ານເຮົາແມ່ນໃຜ ແນວນີ້ຫັ້ນນະ. ໂຕນີ້ແຫຼະມັນຈະເປັນຕົວກຳນົດຫຼັກເລີຍ ເພື່ອໃຫ້ມູດຂອງເຮັດລາຍເຮົາມັນເປັນໄປ. ຄັນເປັນໄວລຸ້ນແດ່ ເຮົາກະຈະໃຊ້ຄຳສັບທີ່ເຂົາເຈົ້າເຂົ້າໃຈງ່າຍເນາະ. ຄັນເປັນໄວເຮັດວຽກກະຄ່ອນຂ້າງເປັນທາງການແດ່. ໂດຍ ຄັນເປັນໄວຜູ້ໃຫຍ່ຂຶ້ນໄປອີກ ແນວນີ້ກະຄ້າຍໆກັບໄວເຮັດວຽກ ໂຕນັ້ນກະຈະບໍ່ຍາກຫຼາຍເນາະ. ແຕ່ວ່າໂຕຍາກຫຼາຍນີ້ແມ່ນໄວລຸ້ນນີ້ແຫຼະ ເພາະວ່າໄວລຸ້ນຕ້ອງການອີ່ຫຍັງທີ່ມັນແບບຕິດຫູງ່າຍເນາະ. ເຮົາກໍຕ້ອງໄດ້ເບິ່ງວ່າກະແສນະຕອນນັ້ນເຂົາເຈົ້າມັກໃຊ້ຄຳສັບແນວໃດເນາະ. ແລະ ເຕັກນິກອີກອັນໜຶ່ງເນາະ ທີ່ວ່າອ້າຍໃຊ້ຕະຫຼອດເນາະ ແລ້ວກໍໃຊ້ໃນທີມຕະຫຼອດ ກໍຄື ໂດຍ ຄັນຄິດຫຍັງບໍ່ອອກເນາະ ໃຫ້ອ່ານເນື້ອໃນ ເພາະວ່າປົກກະຕິເຮົາຂຽນນະ ໂດຍ ກໍຮູ້ຢູ່ເຮົາຈະຂຽນຫຍັງ ແຕ່ວ່າ ຫົວຂໍ້ເຮົາຍັງບໍ່ທັນມີຊ້ຳນະນີ້ນະ. ຂຽນໄປກ່ອນແມ່ນບໍ່ ແລ້ວຈຶ່ງມາຄົ້ນຫົວຂໍ້. ໂຄງມັນນີ້ແຫຼະ ໂດຍ ໂຄງມັນເຮົາມີແລ້ວເນາະ ແຕ່ວ່າທັງເນື້ອໃນມັນ ທັງໂຄງມັນເຮົາວາງແລ້ວເນາະ ເຮົາມາຂຽນແລ້ວ ແຕ່ວ່າຫົວຂໍ້ຍັງບໍ່ມີ. ໂຕນີ້ແມ່ນຈະບອກກັບທີມສະເໝີວ່າ ໃຫ້ຂຽນຄຳສັບອອກມາສາມຄຳ. ໂດຍ ຂຽນອອກມາກ່ອນສາມຄຳເນາະ ແລ້ວເຮົາຈຶ່ງເອົາມາລວມກັນ ເອົາມາແຕ່ງກັນນະ ໃຫ້ເປັນຫົວຂໍ້. ອໍ ກໍຄືໄປຊອກຄີເວີດ ຫຼືວ່າພວກຄຳສັບສຳຄັນໃນນັ້ນກ່ອນ ແລ້ວເຮົາຈຶ່ງມາເອົາມາເຮັດເປັນເຮດລາຍ. ເປັນເທັກນິກທີ່ໜ້າສົນໃຈຫຼາຍ. ໂດຍ ກະ ຖ້າຄິດຍັງບໍ່ອອກ ໂດຍ ເຮັດແນວນັ້ນແຫຼະ. ຊິໄດ້ລອງເກັບໄປໃຊ້ເນາະ ຜູ້ໃດທີ່ວ່າເຮັດວຽກເລື່ອງງານຂຽນ. ເຮົາເຊື່ອວ່າຍຸກນີ້ຫັ້ນ ໜ້າຈະມີຫຼາຍຄົນຢູ່ໃດ໋ ທີ່ວ່າເລີ່ມຜັນຕົວເອງເຂົ້າສູ່ການຂຽນ ແລ້ວເຮົາວ່າມັນເປັນອີ່ຫຍັງທີ່ດີ. ບໍ່ແນ່ໃຈວ່າເຮົາເຂົ້າໃຈຖືກບໍ່ເນາະ ອ້າຍຕ້ອມ? ຄືຫຼັງໆຮູ້ສຶກວ່າເລີ່ມມີນັກຂຽນອິດສະຫຼະຫຼາຍຂຶ້ນ ອາສາສະໝັກທີ່ມາເປັນນັກຂຽນຫຼາຍຂຶ້ນ ເຊິ່ງເຮົາວ່າມັນກໍເປັນຜົນມາຈາກການທີ່ຄົນເລີ່ມອ່ານຫຼາຍຂຶ້ນນຳ. ບໍ່ແນ່ໃຈວ່າຈາກມຸມມອງຂອງອ້າຍຕ້ອມເຫັນແບບດຽວບໍ່ ຫຼືວ່າເຫັນຕ່າງແນວໃດບໍ່ຫັ້ນ? ແມ່ນໆ ຄິດວ່າມັນເປັນອັນໜຶ່ງ ຄົນອ່ານຫຼາຍຂຶ້ນບໍ່? ແມ່ນ ຄົນອ່ານຫຼາຍຂຶ້ນ ແລະ ຄົນມາເສບສື່ອອນລາຍຫຼາຍຂຶ້ນ ເຊິ່ງສື່ອອນລາຍມັນມີເນື້ອໃນທີ່ກ່ຽວຂ້ອງກັບການຂຽນຫຼາຍນະ. ມັນອ່ານໄດ້ງ່າຍນະ ເຮົາເປີດໂທລະສັບມືຖືມານີ້ ເຮົາເປີດເຟສບຸກມານີ້ ເລື່ອນມາເປັນການຂຽນໝົດແຫຼະ. ເຮົາຂຽນສະເຕຕັສໜຶ່ງນີ້ກໍເປັນການຂຽນອັນໜຶ່ງແລ້ວ ອັນນັ້ນນະ. ແມ່ນໆໆ ກັບອີກອັນໜຶ່ງທີ່ເຮົານັ້ນຕະຫຼອດເນາະ ເພາະວ່າເປັນອີກໜ້າວຽກໜຶ່ງທີ່ບໍ່ແມ່ນໜ້າວຽກຫຼັກຂອງເຮົາ ແຕ່ວ່າເວົ້າເລື່ອງຂອງການພິສູດອັກສອນ ກໍຊິໄດ້ເບິ່ງນຳທີມຕະຫຼອດ. ເລີຍຢາກຮູ້ວ່າທາງອ້າຍຕ້ອມມີເຄັດລັບ ຫຼືວ່າເທັກນິກຈັ່ງໃດບໍ່ ໃນການທີ່ເຮົາຈະກວດເນາະ ກວດແກ້ ແລ້ວເຮົາອ້າງອີງໄປຫາຕົວໃດຫັ້ນ ວ່າອັນໃດມັນໜ້າຈະເປັນຄຳທີ່ຖືກຫຼາຍກວ່າ. ຕົວຢ່າງຄືເຮົາຊອກຫາຄຳໜຶ່ງເນາະ ເຊັ່ນຄຳວ່າປະຊາທິປະໄຕ ບາງຄົນອາດຈະຂຽນດ້ວຍວິທີການທີ່ວ່າເປັນປາຊາ ບາງຄົນເປັນປະຊາຊີ້ນະ. ບໍ່ແນ່ໃຈວ່າເຮົາກວດຈາກຢູ່ຈຸດໃດຫັ້ນ ວ່າອ້າງອີງຈາກຕົວໃດ? ອ້າງອີງບໍ່? ຕົວອ້າງອີງຫຼັກນີ້ຕ້ອງວັດຈະນານຸກົມເລີຍ ຕົວນີ້ຂາດບໍ່ໄດ້ນະ. ເຮົາຕ້ອງມີວັດຈະນານຸກົມຢູ່ທາງຂ້າງເຮົາ ຖ້າວ່າເຮົາຈະກວດຫັ້ນນະ. ເອີ້ນວ່າເປັນອາວຸດລັບຂອງບັນນາທິການເນາະ. ໂດຍ ວັດຈະນານຸກົມມັນ ທີ່ຈິງມັນກໍມີຫຼາຍຫົວຫຼາຍສະບັບຫັ້ນແຫຼະ ກະເຮົາເບິ່ງຕາມຄວາມເໝາະສົມແລ້ວວ່າເຮົາໃຊ້ຕົວໃດຫັ້ນນະ. ແຕ່ຖ້າເຮົາໃຊ້ຕົວໃດ ມັນກໍຕ້ອງເປັນເອກະພາບກັນໝົດກັບໃນບົດ ເຮົາໃຊ້ຄຳສັບຕົວນັ້ນຢູ່ເນາະ. ແຕ່ວ່າວັດຈະນານຸກົມນີ້ຂາດບໍ່ໄດ້ອີ່ຫຼີ ຕ້ອງມີ ຕ້ອງໄດ້ມີກັບອາຊີບນັກຂຽນອີ່ຫຼີເນາະ. ເວົ້າເລື່ອງຂອງຫຼັກການຂຽນສຳຄັນຫຼາຍ. ໂດຍ ກັບ ໂອ້ ຢາກຮູ້ອັນນີ້ອ້າຍຕ້ອມ ເພາະວ່າໄດ້ຍິນວ່າອ້າຍຕ້ອມເຮັດວຽກມານີ້ ຄັນເລີ່ມແຕ່ປີ 2017 ນັບມານີ້ກໍຊິເຂົ້າປະມານເກືອບ 5 ປີແລ້ວເດ້ເນາະ. ແມ່ນ ເກືອບແລ້ວ ເດືອນ 6 ນີ້ກໍຄົບ 5 ປີແລ້ວ. ໂອ້ ຢາກຮູ້ວ່າສະເໜ່ຂອງອາຊີບ ເລື່ອງຂອງການເປັນນັກຂຽນ ຫຼືວ່າບັນນາທິການນີ້ນະ ສະເໜ່ຂອງມັນແມ່ນຫຍັງ ທີ່ເຮັດໃຫ້ອ້າຍຕ້ອມຢູ່ກັບມັນມາໄດ້ດົນສ່ຳນີ້? ທັງເລື່ອງຂອງນັກຂຽນເນາະ ບັນນາທິການ ອ້າຍຄິດວ່າສະເໜ່ຂອງມັນແມ່ນການທີ່ເຮົາໄດ້ເຈີຄົນໃໝ່ໆຫັ້ນນະ ທີ່ວ່າໃນຊີວິດທົ່ວໄປເຮົາອາດຈະບໍ່ໄດ້ເຈີແນວນີ້ນະ. ໂດຍ ຄືຄັນເຮົາເຮັດອາຊີບນີ້ເນາະ ມັນຄ້າຍໆວ່າມັນໃຫ້ສິດອັນຫຍັງບາງຢ່າງກັບເຮົາ ກໍບໍ່ແມ່ນວ່າເຮົາເໜືອກວ່າຄົນອື່ນດອກແນວນີ້ນະ. ໂດຍ ແຕ່ວ່າມັນໃຫ້ໂອກາດເຮົາໄດ້ເຈີ ຄືເຈີກັບໂຈອີ້ແນວນີ້ເນາະ. ຄັນອ້າຍໄປເຮັດເປັນພະນັກງານຂາຍຢູ່ບ່ອນອື່ນຊະແນວນີ້ນະ ແລ້ວກໍບໍ່ແມ່ນ ອັນນີ້ກໍອາດຈະບໍ່ມາເຈີກັນກໍມີ ຫຼືວ່າ ໂດຍ ແມ່ນລະ ຄືມ່ວນເນາະ ເປັນອັນນັ້ນຫຍັງກໍ ເປັນສື່ທີ່ກ່ຽວຂ້ອງກັບດາລາ ກ່ຽວຂ້ອງກັບບັນເທີງເນາະ ມັນກໍເຮັດໃຫ້ເຮົາມີໂອກາດໄດ້ເຈີກັບຄົນໃນວົງການບັນເທີງ ຫຼືວ່າຄົນດັງອື່ນໆເນາະ ຄົນທີ່ວ່າສັງຄົມກຳລັງໃຫ້ຄວາມສົນໃຈເນາະນີ້ນະ. ກໍເຮົາໄດ້ໄປລົມໄປເວົ້າກັບເຂົາເຈົ້ານະ ໄດ້ເຫັນມຸມມອງເຂົາເຈົ້າໃນແບບທີ່ເຮົາບໍ່ໄດ້ເຄີຍຮູ້ຈັກມາກ່ອນແນວນີ້. ໂດຍ ກໍຖືວ່າເປັນອີ່ຫຍັງທີ່ວ່າເປັນສະເໜ່ຂອງມັນໄດ໋ ສຳລັບອ້າຍນະ. ເນາະ ເອີ້ນວ່າເປັນການເປີດໂອກາດໃຫ້ເຮົາໄດ້ຮູ້ຈັກຄົນໃໝ່ໆ ພົບປະຄົນໃໝ່ໆເນາະ ໂດຍສະເພາະແມ່ນຄົນ ກໍເຊື່ອວ່າເປັນຄົນທີ່ມີຄວາມສາມາດ ແລ້ວກໍຄົນທີ່ມີຊື່ສຽງຫັ້ນແຫຼະເນາະ. ກໍຖືວ່າເປັນໜ້າວຽກໜຶ່ງທີ່ເປີດໂອກາດໄດ້ຫຼາຍ. ໂດຍ ແມ່ນລະ. ແລ້ວບັດນີ້ຄືຄົນແບບໃດທີ່ຈະເໝາະກັບການປະກອບອາຊີບເປັນບັນນາທິການ ອ້າຍຕ້ອມ? ຄວນຈະມີທັກສະ ຫຼືວ່າບຸກຄະລິກນິໄສແບບໃດ? ເປັນຄົນທີ່ບໍ່ຢູ່ບ່ອນເກົ່າ ເປັນຄົນທີ່ມັກເວົ້າ ເປັນຄົນທີ່ມັກຮູ້ ມັກສັງເກດສິ່ງທີ່ຢູ່ອ້ອມຂ້າງເຮົາຕະຫຼອດເວລານະ ເພື່ອນຳໃຫ້ມັນທັນ ເພາະວ່າອາຊີບນີ້ມັນຂ້ອນຂ້າງມີການປ່ຽນແປງໄປຕະຫຼອດເວລາເນາະ. ຄືແຕ່ກ່ອນກະເຮົາຢູ່ກັບອອຟລາຍ ດຽວນີ້ມັນຫັນມາເປັນອອນລາຍຫຼາຍຂຶ້ນ ເຮົາກະຕ້ອງໄດ້ມີທັກສະອື່ນໆເພີ່ມຂຶ້ນອີກເນາະ ນອກຈາກທີ່ວ່າເຮົາມີທັກສະທາງອອຟລາຍນະ ທາງອອນລາຍ ເຮົາກະຕ້ອງໄດ້ໃຊ້ເຄື່ອງມືຕ່າງໆໃຫ້ມັນເປັນຫຼາຍຂຶ້ນ. ໂດຍ ຕົວນີ້ຄຳຖາມສຳຄັນໃດ໋ຕ້ອມ. ຖ້າສົມມຸດວ່າມີຄົນທີ່ເຂົາເຈົ້າບອກວ່າເຂົາເຈົ້າຢາກເປັນນັກຂຽນ ແຕ່ເຂົາເຈົ້າບໍ່ມັກການອ່ານເລີຍ, ອັນນີ້ອ້າຍຕ້ອມຊິມີຄຳແນະນຳຈັ່ງໃດຫັ້ນ? ບໍ່ມັກການອ່ານເລີຍບໍ? ຢາກເປັນນັກຂຽນ ຍາກເດ້ນີ້. ຍາກເດ້ນະ ຍາກ ຍາກ ຍາກ. ແມ່ນໆ ເປັນຄ່ອນຂ້າງທີ່ຍາກນະ. ມັນກໍຄວນເລີ່ມຕົ້ນຕັ້ງແຕ່ການອ່ານແຫຼະ ເພາະວ່າການອ່ານມັນຈະຊ່ອຍ ມັນຕ້ອງໄດ້ເລີ່ມໃດ໋ ຕົວນີ້. ໂດຍ ແມ່ນຢູ່ ເຮົາອາດຈະບອກຕົວເອງ ໂອ້ ຂ້ອຍບໍ່ມັກອ່ານ ແຕ່ຂ້ອຍຢາກຂຽນແນວນີ້ນະ. ມັນຂຽນໄດ້ບໍ່? ມັນກໍຂຽນໄດ້ ແຕ່ວ່າຄົນທີ່ອ້າຍຮູ້ຈັກທີ່ວ່າເປັນນັກຂຽນນະ ເຂົາຈະເປັນຄົນທີ່ມັກອ່ານເບິດໄດ໋ລະ. ກໍເອີ້ນວ່າມັນເປັນພື້ນຖານຫັ້ນແຫຼະເນາະ ຄ້າຍໆ ຄືຄົນທີ່ບໍ່ມັກຟັງຊິມາເປັນນັກເວົ້າ ຫຼືວ່າຄົນທີ່ບໍ່ມັກອ່ານຊິມາເປັນນັກຂຽນເນາະ ມັນກໍເປັນອີ່ຫຍັງທີ່ວ່າຈຳເປັນຕ້ອງໄດ້ມີ ວ່າຊັ້ນຊະ. ແມ່ນໆ ເພາະວ່າການອ່ານມັນບໍ່ໄດ້ພຽງແຕ່ວ່າໃຫ້ເຮົາຮູ້ເນາະ ແຕ່ວ່າມັນບໍ່ແມ່ນໃຫ້ເຮົາຮູ້ເລື່ອງຕ່າງໆອ້ອມໂຕຊື່ໆນະ ມັນເປັນການແບບສ້າງຄຳສັບ ປະມວນຄຳສັບແບບ ໂດຍ ຊຸດໜຶ່ງທີ່ວ່າເຮົາຈະມາໃຊ້ໃນອາຊີບນີ້ໄດ້ຫຼາຍເລີຍໄດ໋. ແບບເຮົາຈະຮູ້ໃຊ້ຄຳສັບ ເລືອກໃຊ້ຄຳສັບວ່າ ຕົວໃດມັນຄັກ ມັນເໝາະສົມຫັ້ນນະ. ກໍເອີ້ນວ່າເປັນການເກັບຄຳສັບເນາະ ຈາກການອ່ານ ແລ້ວເອົາສິ່ງທີ່ອ່ານນັ້ນມານຳໃຊ້ໃນການຂຽນ ວ່າຊັ້ນຊະ. ແມ່ນ ສຳນວນບໍ ແນວນີ້ ສຳນວນ ວິທີການໃຊ້ສຳນວນແນວໃດໃຫ້ມັນມ່ວນຫັ້ນແຫຼະ ຄັນຊິເວົ້າ. ໂດຍ ແມ່ນ. ແລ້ວອັນນັ້ນເດ ເວົ້າເຖິງອາຊີບຂອງບັນນາທິການເນາະ ຄືກັບທີ່ເຮົາມັກຈະລົມກັນຕັ້ງແຕ່ຕອນຕົ້ນແລ້ວຫັ້ນແຫຼະ ວ່າໄດ້ຍິນຕະຫຼອດເດ້ ແຕ່ສ່ວນຫຼາຍກໍບໍ່ຄ່ອຍຮູ້ວ່າບັນນາທິການແມ່ນຫຍັງກັນແທ້ຫັ້ນນະ. ເລີຍຢາກຮູ້ວ່າຈາກປະສົບການຂອງອ້າຍຕ້ອມເນາະ ມີຫຍັງບໍ່ທີ່ຄົນມັກເຂົ້າໃຈຜິດກ່ຽວກັບອາຊີບນີ້? ຄິດວ່າເຮົາເປັນນັກຂຽນແນວນີ້ນະ ກໍຄືເຮົາຂຽນແນວນີ້ນະ ຕີຄວາມໝາຍໄປເລີຍວ່າບັນນາທິການຄືນັກຂຽນວ່າຊັ້ນຊະເນາະ. ແມ່ນ ທີ່ຈິງກໍບໍ່ແມ່ນເຮົາມານັ່ງຂຽນ ທີ່ຈິງຂຽນໄດ້ບໍ່ ກໍຂຽນໄດ້ ມັນກໍຕ້ອງ ສ່ວນຫຼາຍກໍເລີ່ມຕົ້ນມາຈາກ ບໍ່ແມ່ນສ່ວນຫຼາຍດອກ ເກືອບທັງໝົດແລ້ວກໍເລີ່ມຕົ້ນມາຈາກການຂຽນກ່ອນນະ ຈັ່ງມາເປັນບັນນາທິການນະ. ກໍເອີ້ນວ່າເປັນການໄຕ່ຂຶ້ນມາກ່ອນແລ້ວແຫຼະເນາະ ຄ້າຍໆວ່າຄັນເຮົາບໍ່ຮູ້ວິທີການຂຽນກ່ອນ ເຮົາຊິໄປເປັນບັນນາທິການທີ່ກວດການຂຽນຂອງຄົນອື່ນຈັ່ງໃດແມ່ນບໍ່? ຂອງຄົນອື່ນ ແມ່ນແລ້ວ. ໂດຍ ກໍຖືວ່າເປັນຄວາມເຂົ້າໃຈຜິດໜຶ່ງທີ່ເຈີຄ່ອນຂ້າງເລື້ອຍເນາະ. ແມ່ນແລ້ວ ຫຼືວ່າເຮົາເປັນນັກຂ່າວແນວນີ້ນະ ບັນນາທິການ ໂດຍ ຄືນັກຂ່າວນັ້ນ ໂດຍ ນັກຂ່າວເດ້ນີ້ ບໍ່ໄດ້ເປັນນັກຂ່າວ ຂ້ອຍບໍ່ມີຮອດບັດນັກຂ່າວຊ້ຳ. ໂດຍ ກໍບັດນີ້ຢາກຊາບເຖິງຄວາມທ້າທາຍ ເຊື່ອວ່າຕ້ອງມີຫັ້ນແຫຼະເນາະ ທຸກໆອາຊີບ ຢາກຮູ້ວ່າຄວາມທ້າທາຍຫຼັກໆ ທີ່ວ່າອາຊີບບັນນາທິການຕ້ອງໄດ້ພົບໃນການປະກອບອາຊີບນີ້ຫັ້ນນະ ແມ່ນຫຍັງອ້າຍຕ້ອມ? ຄວາມທ້າທາຍບໍ? ຄວາມທ້າທາຍຂອງອາຊີບນີ້ແມ່ນການປ່ຽນແປງນີ້ແຫຼະ ການປ່ຽນແປງຂອງໂລກເຮົາຫັ້ນນະ ມັນໄປໄວ ໂດຍ ດຽວນີ້ນະ ເຮົາຕ້ອງໄດ້ພຸຊໂຕເອງ ເຮົາຕ້ອງໄດ້ຊຸກຍູ້ດັນໂຕເອງໃຫ້ມັນຕາມກະແສຂອງໂລກໄປໃຫ້ທັນນະ ບໍ່ຊັ້ນແຫຼະ ເນື້ອໃນເນາະຂອງເຮົາຫັ້ນນະ ທີ່ວ່າເຮົາຈະເຜີຍແຜ່ຜ່ານສື່ຕ່າງໆຂອງເຮົາ ມັນອາດຈະບໍ່ເຂົ້າກັບຍຸກກັບສະໄໝ ອັນນີ້ເຮັດໃຫ້ເນື້ອໃນ ເພາະວ່າແນ່ນອນແລ້ວ ສິ່ງທີ່ເຮົາຢາກນຳສະເໜີອອກໄປນະ ເຮົາຕ້ອງການຄົນອ່ານເນາະ ເຮົາຕ້ອງການຄົນເຂົ້າເຖິງມັນ ແນວນີ້ນະ ເພາະວ່າຄັນເຮົາເຜີຍແຜ່ອອກໄປແລ້ວບໍ່ມີຄົນອ່ານ ມັນກໍບໍ່ມີປະໂຫຍດນະ ສະນັ້ນເຮົາຕ້ອງໄດ້ປັບໂລກໃຫ້ທັນ ເນາະ. ເອີ້ນວ່າມັນຈະຍ້ອນກັບມາທີ່ອັນໜຶ່ງທີ່ເຄີຍໄດ້ຍິນມາ ກໍຈະເອີ້ນວ່າ audience based communication ກໍຄືວ່າເຮົາຊິສື່ສານຈັ່ງໃດໃຫ້ມັນເຂົ້າກັບຜູ້ຟັງທີ່ສຸດ ແລ້ວເຮັດຈັ່ງໃດໃຫ້ຜູ້ຟັງອ່ານ. ເວົ້າງ່າຍໆ ຄືຄັນເຮົາເຮັດຢາມາໃຫ້ເດັກນ້ອຍ ແຕ່ວ່າເດັກນ້ອຍບໍ່ກິນກໍສ່ຳບໍ່ວ່າເນາະ ອ້າຍຕ້ອມເນາະ. ເວົ້າງ່າຍໆ ຄືເຮົາຕ້ອງໄດ້ ມັນກໍບໍ່ມີປະໂຫຍດຫຍັງ. ໂດຍ ເຮົາເອົາຢາມາຕັ້ງຢູ່ຊື່ໆ ເດັກນ້ອຍບໍ່ກິນ ເດັກນ້ອຍເປັນໄຂ້ ແຕ່ບໍ່ກິນ ເດັກນ້ອຍກໍບໍ່ເຊົາໄຂ້. ໂດຍ ກໍເປັນຄວາມທ້າທາຍເດ້ເນາະ ທີ່ວ່າຕ້ອງໄດ້ປັບໂຕຕາມສະຖານະການ ປັບໂຕຕາມກຸ່ມເປົ້າໝາຍເນາະ ທີ່ວ່າເສບສື່ຂອງເຮົາວ່າຊັ້ນຊະ. ແລ້ວວິທີການເດອ້າຍຕ້ອມ ໝາຍເຖິງວ່າເມື່ອເຮົາຮູ້ແບບນັ້ນແລ້ວຫັ້ນນະ ເຮົາຕ້ອງຮັບມືກັບມັນຈັ່ງໃດແດ່? ເຮົາມີການປັບໂຕຈັ່ງໃດໃນຖານະບັນນາທິການ? ຕົວນີ້ບໍ ເຮົາຕ້ອງຮັບມືກັບມັນແນວໃດ? ຕົວນີ້ເຮົາຕ້ອງບໍ່ໃຫ້ໂຕເອງຢູ່ຊື່ໆແຫຼະ ເຮົາຕ້ອງຫາໄອເດຍໃໝ່ໆ. ໂດຍ ເຮົາຕ້ອງພະຍາຍາມເອົາໂຕເອງໄປຢູ່ໃນແວດລ້ອມໃໝ່ໆ ເພື່ອບໍ່ໃຫ້ໄອເດຍຂອງມັນຕາຍຫັ້ນນະ. ບໍ່ຊັ້ນແລ້ວຄັນມັນຕັນແມ່ນມັນໄປຕໍ່ບໍ່ໄດ້ເລີຍແນວນີ້. ໂດຍ ສ່ວນຫຼາຍພວກເຮົາກໍຈະພະຍາຍາມຄິດເຮັດແນວໃໝ່ໆອອກມາຕະຫຼອດ ບໍ່ເຮັດພຽງແຕ່ວ່າເຮົາເຄີຍເຮັດອັນນີ້ເນາະ ແລ້ວເຮົາຊິເຮັດແຕ່ແບບເຮົາຂຽນກ່ຽວກັບເລື່ອງຜູ້ນີ້ ຂຽນແບບນີ້ເນາະ. ສົມມຸດວ່າຂຽນນຳສະເໜີຂ່າວຂອງ ຍົກຕົວຢ່າງວ່າເປັນຂ່າວບັນເທີງໜຶ່ງຊະ ໂດຍ ດາລາຜູ້ນີ້ເນາະ ລາວອອກເພງໃໝ່ແນວນີ້ ເຮົາກໍຂຽນພຽງແຕ່ວ່າ ຜູ້ນີ້ລາວອອກເພງໃໝ່ໃດ໋ ເຈົ້າຟັງຫຼືຍັງ? ແນວນີ້ຫັ້ນນະ ມັນກໍເປັນອີ່ຫຍັງທີ່ເຮົາເຮັດຊ້ຳໄປຊ້ຳມາເກົ່າໆນະ. ແຕ່ວ່າໃນຍຸກນີ້ເນາະ ມັນມີອີ່ຫຍັງທີ່ເຮົາສາມາດເຮັດໄດ້ຫຼາຍກວ່າພຽງແຕ່ນຳສະເໜີກ່ຽວກັບຂ່າວເນາະ ເຮົາອາດຈະໄປເຮັດເປັນບົດສຳພາດພິເສດ ຫຼື ເປັນແຄມເປນພິເສດ ຫຼື ເປັນລາຍການ ອີ່ຫຍັງທີ່ວ່າຮູບແບບໃໝ່ໆໃນການນຳສະເໜີກ່ຽວກັບເພງຕົວນັ້ນທີ່ບໍ່ແມ່ນເປັນການນຳສະເໜີຂ່າວຫັ້ນນະ. ເອີ້ນວ່ານຳໃຊ້ຄວາມຄິດສ້າງສັນໃນການຜັນຂະຫຍາຍຮູບແບບການສື່ສານ ຫຼືວ່າການສ້າງສື່ຂອງພວກເຮົາໃຫ້ຫຼາກຫຼາຍເນາະ ເພື່ອທີ່ວ່າຈະໄດ້ຕອບໂຈດຂອງຜູ້ຟັງທີ່ມັກສິ່ງໃໝ່ໆຕະຫຼອດເວລາ ວ່າຊັ້ນຊະເນາະ. ແມ່ນລະ. ໂດຍ ກັບຢາກຖາມໜ້ອຍໜຶ່ງອ້າຍຕ້ອມ ອັນນີ້ເປັນຄຳຖາມທີ່ເອີ້ນວ່າຢາກຮູ້ເນາະ ໝາຍເຖິງວ່າຖ້າເວົ້າເຖິງອາຊີບບັນນາທິການ ນັກຂຽນຕ່າງໆຊີ້ນະ ສ່ວນຫຼາຍລາຍໄດ້ເນາະ ຂອງການເຮັດສື່ພວກນີ້ມັນມາຈາກທາງໃດແດ່ອ້າຍຕ້ອມ? ໝາຍເຖິງລາຍໄດ້ຂອງສື່ເລີຍແມ່ນບໍ່? ແມ່ນລະ. ຄັນເວົ້າເລື່ອງສື່ໂຕນີ້ເນາະ ບໍ່ວ່າສື່ໃດດອກ ທັງອອຟລາຍ ອອນລາຍ ລາຍໄດ້ຫຼັກໆມາຈາກການໂຄສະນາ. ໂຄສະນາ. ຮັບໂຄສະນາມາຈາກຜູ້ທີ່ຈະລົງໂຄສະນາ. ໂດຍ ກໍເອີ້ນວ່າທາງພວກເຮົາເຮັດສື່ໃຫ້ມີຄົນຕິດຕາມ ແລ້ວຕໍ່ມາກໍຊອກຫາສະປອນເຊີ ຫຼືວ່າຜູ້ສະໜັບສະໜູນ ຫຼືວ່າຜູ້ທີ່ຈະມາລົງໂຄສະນາ ແລ້ວເຮົາຈະໄດ້ຈາກຊ່ອງທາງນັ້ນ ຖືກບໍ່ອ້າຍຕ້ອມ? ແມ່ນແລ້ວ ຊ່ອງທາງຫຼັກຂອງເຮົາເລີຍ. ແຕ່ວ່າຮູບແບບຂອງການຮັບສະປອນເຊີເຂົ້າມາ ຫຼືວ່າການໂຄສະນາ ມັນກໍຂຶ້ນກັບແຕ່ລະສື່ອີກເນາະ ວ່າເຂົາຕ້ອງການແບບໃດເນາະ. ແຕ່ວ່າສຳລັບເຮົາເນາະ ແມ່ນການຮັບສື່ເຂົ້າມາ ຮັບອັນສະປອນເຊີເຂົ້າມາເນາະ ໂຄສະນາເຂົ້າມາ ແມ່ນມັນມີຫຼາຍຮູບແບບນະ ບໍ່ແມ່ນພຽງແຕ່ວ່າ ຜູ້ນີ້ລາວຂາຍເຄື່ອງເດີ ຂ້ອຍໂພສເຄື່ອງລາວລົງແນວນີ້ນະ. ມັນກໍມີແບບອີກອັນໜຶ່ງເນາະ ເອີ້ນວ່າເປັນ branded content ໂຕນັ້ນ branded content ແມ່ນຈະເປັນແບບຂາຍບໍ່ໄດ້ຂາຍແນວນີ້ນະ ເປັນການໃຫ້ຄວາມຮູ້ ແຕ່ວ່າສອດແຊກການຂາຍເຂົ້າໄປນະ. ຈະເປັນແນວນັ້ນກໍມີ. ແມ່ນ ເອີ້ນວ່າເປັນການນຳສະເໜີຜະລິດຕະພັນແບບທີ່ບໍ່ແມ່ນ hard sell ເນາະ. ແມ່ນ ບໍ່ແມ່ນ hard sell ແມ່ນລະ. ໂດຍ ໂອເຄ ຖືວ່າຄ່ອນຂ້າງຄົບຖ້ວນເນາະ. ມາຊ້ຳກັນທີ່ຄຳຖາມສຸດທ້າຍກ່ອນໃນໂຕນີ້ເນາະ. ຢາກຮູ້ວ່າໃນຖານະທີ່ອ້າຍຕ້ອມກໍເຮັດວຽກບັນນາທິການມານີ້ເກືອບຊິເຂົ້າ 5 ປີແລ້ວເນາະ, ຢາກຮູ້ວ່າສິ່ງທີ່ປະທັບໃຈທີ່ສຸດຕັ້ງແຕ່ໄດ້ເຮັດອາຊີບນີ້ມາຫັ້ນນະ, ນອກເໜືອຈາກການໄດ້ມີໂອກາດພົບປະກັບຜູ້ຄົນໃໝ່ໆເນາະ, ມີຫຍັງອີກບໍ່ອ້າຍຕ້ອມ ທີ່ວ່າເຮັດໃຫ້ເຮົາປະທັບໃຈຫຼາຍໃນສາຍອາຊີບນີ້? ປະທັບໃຈບໍ່ແມ່ນການທີ່ແບບເຮົາເຮັດວຽກກັບຄົນເນາະ, ເຮົານຳສະເໜີເລື່ອງລາວກ່ຽວກັບຄົນແນວນີ້ຫັ້ນນະ. ບາງທີເນາະ ເຮົາເບິ່ງເຂົາຜ່ານສື່ອື່ນໆ ຫຼືວ່າເບິ່ງຜ່ານຊ່ອງທາງໂຊຊຽວມີເດຍຂອງເຂົາເຈົ້າແນວນີ້ແຫຼະ, ເຮົາເຫັນເຂົາວ່າ ເຂົາຄືເປັນແບບນັ້ນ ໂດຍ ເຂົາເປັນແບບນີ້ເນາະ, ແຕ່ວ່າເວລາທີ່ເຮົາໄດ້ໄປເຈີເຂົາເຈົ້າຫັ້ນນະ ມັນບໍ່ໄດ້ເປັນແບບທີ່ວ່າເຂົາເຈົ້າຄົນອື່ນນຳສະເໜີອອກມາ ຫຼືວ່າເຂົາເຈົ້າສະແດງອອກ, ມັນເປັນພຽງແຕ່ສາກໜ້າຂອງເຂົາເຈົ້າຫັ້ນນະແຫຼະ. ໂດຍ ເຮົາຮູ້ສຶກວ່າ ເຮົາເຂົ້າເຖິງເຂົາແນວນີ້ ເຮົາໄດ້ຮູ້ຈັກຕົວຕົນທີ່ແທ້ຈິງຂອງເຂົານະ, ມັນເປັນອີ່ຫຍັງທີ່ແບບ ເຂົາເປັນແບບນີ້ໃດແນວນີ້ຫັ້ນນະ. ກະຮູ້ສຶກວ່າ ເຮົາປະທັບໃຈທີ່ວ່າເຮົາໄດ້ຮູ້ຈັກຕົວຕົນຂອງເຂົາເຈົ້າແທ້ໆ. ບໍ່ແມ່ນ ນັ້ນແຫຼະ. ແມ່ນ ເປັນມຸມມອງທີ່ເຮົາບໍ່ເຄີຍຄິດເຖິງເລີຍເນາະ. ຄືຄັນຊິເວົ້າແລ້ວ ມັນຄືໂອກາດທີ່ເຮົາໄດ້ເຂົ້າໃຈເຖິງແກ່ນແທ້ຂອງຄົນ, ໄດ້ຮູ້ຈັກໂຕຕົນຂອງຄົນຄົນນັ້ນແທ້ໆ ທີ່ວ່າບໍ່ແມ່ນຜ່ານສື່ ຫຼື ຜ່ານຊ່ອງທາງອື່ນເນາະ ອ້າຍຕ້ອມເນາະ. ແມ່ນໆ. ໜ້າສົນໃຈຫຼາຍ. ໂດຍ ເຮົາໄດ້ສຳຜັດກັບເຂົາເຈົ້າແທ້ໆນະ. ໂຕນີ້ແຫຼະ. ແມ່ນໆໆ ວ່າຟັງເບິ່ງແລ້ວກໍຮູ້ສຶກສົນໃຈໃນອາຊີບນີ້ຂຶ້ນມາເລີຍເນາະ. ໂດຍ ແລ້ວກະສຳລັບຜູ້ຊົມທ່ານໃດທີ່ວ່າຍັງຢາກຟັງການສົນທະນາເພີ່ມເຕີມເນາະ, ບອກກ່ອນວ່າເຮົາຍັງບໍ່ຈົບພຽງເທົ່ານີ້, ແຕ່ວ່າອັນນີ້ເປັນເບຣກທີສອງ ເພາະຖືວ່າສິ້ນສຸດລົງແລ້ວເນາະ. ເບຣກຕໍ່ໄປເຮົາຍັງຈະມາເຈີກັບອ້າຍຕ້ອມກັນຢູ່ ກັບເບຣກສຸດທ້າຍຂອງພວກເຮົາໃນຊ່ວງໜ້າເນາະ, ແລ້ວກັບມາພົບກັນໃນຊ່ວງຕໍ່ໄປເດີ, ຢ່າຟ້າວໄປໃສ. ສະບາຍດີ, ຍິນດີຕ້ອນຮັບກັບເຂົ້າສູ່ເບຣກທີສາມຂອງພວກເຮົາກັບລາຍການ Job Talk ເນາະ, ກັບຊ່ວງເກັດເລັກເກັດນ້ອຍນັ້ນເອງເນາະ ຫຼືວ່າ Job Tips. ກໍຍັງຄົງຢູ່ກັບແຂກຮັບເຊີນສຸດພິເສດພວກເຮົາເນາະ ອ້າຍຕ້ອມ. ໂດຍ ຂໍອະນຸຍາດເນາະ ເຂົ້າຄຳຖາມຕໍ່ໄປເລີຍ ອ້າຍຕ້ອມ. ຢາກຮູ້ວ່າອ້າຍຕ້ອມມີຄຳແນະນຳຫຍັງບໍ່ທີ່ຢາກຝາກໃຫ້ກັບຄົນທີ່ສົນໃຈໃນການຈະກ້າວເຂົ້າສູ່ການເຮັດອາຊີບນີ້ ຫຼືວ່າອາຊີບບັນນາທິການນີ້ ອ້າຍຕ້ອມ? ໂດຍ ອາຊີບນີ້ເນາະ ຄັນຊິເວົ້າແລ້ວກະ ມັນອາດຈະບໍ່ຄ່ອຍໄດ້ຍິນ ບໍ່ຄ່ອຍມີຜູ້ໃດກ່າວເຖິງຫຼາຍເນາະ ຢູ່ໃນສັງຄົມເຮົາຫັ້ນນະ. ສະນັ້ນເນາະ ເຮົາຄັນວ່າຢາກກ້າວເຂົ້າສູ່ອາຊີບນີ້ ເຮົາຕ້ອງໄດ້ອັນນັ້ນແຫຼະ ຍຶດໝັ້ນຫັ້ນແຫຼະວ່າ ເຮົາມັກໂຕນີ້ອີ່ຫຼີ ແລ້ວເຮົາຊິເຮັດໂຕນີ້ ແລ້ວເຮົາຊິກ້າວໄປກັບມັນຫັ້ນນະ. ນັ້ນລະ ເພາະວ່າຄັນເວົ້າເລື່ອງບັນນາທິການມາ ຄົນກໍບໍ່ຄ່ອຍຮູ້ຈັກແນວນີ້ນະ. ໂດຍ ສ່ວນຫຼາຍກະຕ້ອງໄດ້ເລີ່ມມາຈາກໂຕຂຽນຫັ້ນແຫຼະເປັນຫຼັກກ່ອນເນາະ ແລະ ຫຼັງຈາກນັ້ນຄ່ອຍໆພັດທະນາໂຕເອງເນາະ ໃຫ້ຮູ້ວ່າແຕ່ລະວຽກເນາະທີ່ກ່ຽວຂ້ອງກັບການຂຽນນະ ມັນມີວຽກຫຍັງແດ່ແນວນີ້. ແມ່ນ ແລະ ອີກອັນໜຶ່ງເນາະ ແມ່ນໂຕນີ້ມັນເປັນອາຊີບໄດ້ແທ້ເນາະ ວຽກກ່ຽວກັບການຂຽນແມ່ນຫຍັງແນວນີ້. ໂດຍ ກ່ຽວຂ້ອງກັບການກວດແກ້ ເປັນບັນນາທິການຕ່າງໆນານານີ້ ມັນສາມາດເປັນອາຊີບໄດ້ແທ້ເນາະ. ບໍ່ແມ່ນ ເຮົາອາດຈະຄິດວ່າ ອ້າວ ມັນເຮັດມາແລ້ວ ແລ້ວມັນ ມັນຈະໝັ້ນຄົງບໍ່ນະ ມັນບໍ່ມີອາຊີບໃດດອກທີ່ວ່າໝັ້ນຄົງຫັ້ນນະ ມັນຂຶ້ນກັບຕົວເຮົາທີ່ວ່າເຮົາຊິໝັ້ນຄົງກັບສິ່ງທີ່ເຮົາເຮັດຫຼາຍປານໃດນະ. ໂອ້ ວ້າວ ຖືວ່າໄດ້ເປັນຄຳຄົມແລ້ວເດ້ຫັ້ນ. ໂດຍ ໂດຍ ເຂົ້າໃຈ. ຕ້ອມກັບອັນຢາກຊາບຕົວນີ້ເນາະ ໝາຍເຖິງວ່າຖ້າສົມມຸດຄືບາງຄົນທີ່ວ່າເປັນກຸ່ມນັກຜູ້ຊົມຢູ່ຕອນນີ້ຊະ ທີ່ເປັນນັກສຶກສາ ຫຼືວ່າເປັນນັກຮຽນມັດທະຍົມເນາະ ແລ້ວເຂົາເຈົ້າຢາກພັດທະນາເລື່ອງຂອງທັກສະຕ່າງໆ ທີ່ຈຳເປັນສຳລັບການເປັນບັນນາທິການເນາະ ອ້າຍຕ້ອມຢາກຝາກເທັກນິກຫຍັງງ່າຍໆ ທີ່ເຂົາເຈົ້າສາມາດຝຶກໄດ້ດ້ວຍຕົວເອງບໍ່? ຝຶກເພື່ອມາເປັນບັນນາທິການເນາະ. ແມ່ນລະ. ຖ້າຊັ້ນເຮົາມາອັນນັ້ນເນາະ ເພາະວ່າບັນນາທິການມັນເຮັດຫຼາຍຢ່າງເນາະ ມີຕັ້ງແຕ່ ໂດຍ ຄັດເລືອກຫົວຂໍ້ທີ່ຈະຂຽນເນາະ ແລ້ວກະມີການລວບລວມເນື້ອໃນຕ່າງໆມາ ແລ້ວກະມາແກ້ໄຂ ມາເບິ່ງກ່ຽວກັບເລື່ອງຄອນເຊັບຕ່າງໆເນາະ. ສະນັ້ນ ໂຕທີ່ເຮົາຕ້ອງໄດ້ຝຶກເນາະ ອັນຫຼັກໆເລີຍແມ່ນເລື່ອງຂອງໂຕ ມັນເປັນວຽກ ຄັນຊິວ່າມັນເປັນວຽກຄຣີເອທີບອັນໜຶ່ງຫັ້ນນະ. ໂດຍ ຝຶກເລື່ອງຂອງການຄິດສ້າງສັນເນາະ ບໍ່ຈຳກັດຕົວເອງ ໂຕຫຼັກໆນີ້ແມ່ນບໍ່ຈຳກັດຕົວເອງຢູ່ໃນຂອບອັນໃດອັນໜຶ່ງເນາະ. ໂຕທີສອງມາແມ່ນອ່ານຫຼາຍໆ ໂຕນີ້ ໂດຍ ອ່ານຫຼາຍໆນີ້ຈຳເປັນຫຼາຍ ແມ່ນລະ ຈຳເປັນຫຼາຍ ເພື່ອມັນມາຊ່ວຍເລື່ອງຂອງການຂຽນເນາະ ແລະກະເລື່ອງຂອງການເວົ້າ ໂຕນີ້ເຮົາຕ້ອງໄດ້ຝຶກທັກສະການເວົ້າ ການສື່ສານຂອງເຮົາເນາະ ໃຫ້ຊັດເຈນ. ແມ່ນລະ ໃຫ້ຊັດເຈນ ແລະກະໃຫ້ຜູ້ຟັງມີຄວາມເຂົ້າໃຈເນາະວ່າເຮົາຕ້ອງການສື່ສານຫຍັງອອກໄປ. ໂຕນີ້ແຫຼະ ບໍ່ ຕ້ອງມີຄວາມກ້າໃນລະດັບໜຶ່ງເນາະ ກ້າທີ່ຈະຄິດ ກ້າທີ່ຈະເວົ້າ ກ້າທີ່ຈະຖາມໃນສິ່ງທີ່ເຮົາສົງໄສ. ຖືວ່າເປັນບາງເຄັດລັບເນາະ ທີ່ວ່າແນະນຳໃຫ້ ກໍຄືວ່າ ໜຶ່ງ ຕ້ອງແມ່ນຝຶກອ່ານຫຼາຍໆ ອັນຕໍ່ມາກໍແມ່ນຝຶກເລື່ອງຄວາມຄິດສ້າງສັນເນາະ ແລ້ວກໍຈະເປັນເລື່ອງຂອງການມີຄວາມກ້າ ຝຶກຄວາມກ້າໃນການຈະສື່ສານ ແມ່ນບໍ່ອ້າຍຕ້ອມ? ແມ່ນລະ. ໜ້າສົນໃຈຫຼາຍ. ໂດຍບັດນີ້ຢາກໃຫ້ອ້າຍຕ້ອມຊ່ວຍຝາກຫຍັງເນາະ ເຖິງສຸດທ້າຍນີ້ ກໍຄືວ່າຝາກຫຍັງເຖິງຜູ້ຊົມທີ່ວ່າເປັນນັກຮຽນນັກສຶກສາທີ່ກຳລັງຟັງຢູ່ແດ່ ໂດຍສະເພາະຊ່ວງນີ້ ຕ້ອງບອກວ່າທ້າທາຍ ເນື່ອງດ້ວຍວ່າຮຽນອອນລາຍ ແລະ ສອງ ຄືຫຼາຍຄົນທີ່ຮຽນຈົບມາກໍຄິດວ່າເຈີຄວາມທ້າທາຍໃນເລື່ອງຂອງການຊອກວຽກຢູ່ເນາະ. ຢາກໃຫ້ອ້າຍຕ້ອມຊ່ວຍຝາກຫຍັງຖິ້ມທ້າຍກັບເຂົາເຈົ້າແດ່ເຈົ້າ? ແມ່ນລະ ຄືໂຈອີເວົ້າເນາະ ຊ່ວງນີ້ເປັນຊ່ວງແບບພະຍາດລະບາດແດ່ ທຸກຄົນກະຮຽນຢູ່ບ້ານແນວນີ້ ຮຽນຜ່ານທາງອອນລາຍນະ ກະເປັນອີ່ຫຍັງທີ່ເຮົາບໍ່ເຄີຍເຈີມາກ່ອນນະ. ໂຕນີ້ເຮົາຕ້ອງໄດ້ກະຕຸ້ນຕົວເອງຫັ້ນແຫຼະ ໃຫ້ມີຄວາມແອັກທີບຢູ່ຕະຫຼອດເວລາເນາະ ແລ້ວກະ ເຈົ້າ ແມ່ນ ຕ້ອງໄດ້ໃຊ້ຄວາມພະຍາຍາມຫຼາຍກວ່າຄົນຍຸກອ້າຍອີກນະ ໂຕນີ້ນະ. ແມ່ນລະ ຕ້ອງໄດ້ອັນນີ້ແຫຼະ ແມ່ນລະ ຕ້ອງໄດ້ກະຕືລືລົ້ນເນາະ ແລ້ວກະມີຄວາມມຸ່ງໝັ້ນຫັ້ນແຫຼະວ່າ ຫຼັງຈາກທີ່ເຮົາຮຽນຈົບມາແລ້ວຫັ້ນນະ ເຮົາຢາກເຮັດຫຍັງ ເຮົາວາງແຜນໄວ້ຕັ້ງແຕ່ເນີ່ນໆ ໂຕນີ້ ໂດຍ ມັນຈະດີຫຼາຍນະ. ແມ່ນລະ. ກໍຄືມີການວາງແຜນ ມີການ ເອີ້ນວ່າຫຍັງ ບໍ່ຢຸດນິ່ງເນາະ ໃນການທີ່ວ່າຈະເຮັດສິ່ງຕ່າງໆ. ແມ່ນໆ ເຫັນດີຫຼາຍໂຕນີ້ ເພາະວ່າສະຖານະການນີ້ຕ້ອງຍອມຮັບວ່າ ບໍ່ມີຜູ້ໃດຢາກໃຫ້ມັນເກີດ ແຕ່ວ່າເມື່ອມັນເກີດມາແລ້ວ ເຮົາກໍຕ້ອງໄດ້ຫາທາງອອກໃຫ້ກັບມັນເນາະ ອ້າຍຕ້ອມເນາະ. ແມ່ນໆ ເຮົາຕ້ອງໄດ້ຮຽນຮູ້ທີ່ຢູ່ກັບມັນ ແລ້ວເຮົາຕ້ອງກ້າວໄປຕໍ່. ໂດຍ ກັບບັດນີ້ຢາກຮູ້ວ່າສຳລັບມ່ວນເນາະ ຫຼັງຈາກນີ້ມີຫຍັງທີ່ທາງພວກເຮົາເນາະ ຜູ້ຊົມ ລວມໄປເຖິງໂຈອີ້ເອງນີ້ແຫຼະເນາະ ຈະສາມາດຕິດຕາມໄດ້ຈາກທາງອ້າຍຕ້ອມ ແລະກະມ່ວນແດ່ຫັ້ນ ມີຜົນງານຫຍັງທີ່ຢາກຝາກພວກເຮົາໄວ້ບໍ່ເຈົ້າ? ແມ່ນລະ ສຳລັບມ່ວນດອນລາເນາະ ກະຝາກເນາະ ຝາກທຸກຄົນຕິດຕາມຜົນງານໄດ້ທາງນັ້ນເນາະ. ເຮົາກະເປັນທີມງານນ້ອຍໆເນາະ ແຕ່ເຮົາກະພະຍາຍາມເຮັດຫຍັງໃໝ່ໆອອກມາ ເພື່ອໃຫ້ຜູ້ຕິດຕາມເນາະ ໄດ້ຮູ້ ໄດ້ເບິ່ງ ໄດ້ບັນເທີງໄປນຳກັນຫັ້ນແຫຼະກັບເຮົາເນາະ ໂດຍ ບັນເທີງ ແລ້ວກະມີສາລະໄປນຳ. ກະໃນປີ 2022 ນີ້ເນາະ ເຮົາກະຍັງມີໂປຣເຈັກໃໝ່ໆອີກຫຼາຍອັນທີ່ເຮົາເຮັດເອງແດ່ ແລ້ວກະເຮັດຮ່ວມກັບພາກສ່ວນຕ່າງໆເນາະ ທັງສ່ວນຂອງບັນເທີງແດ່ ວົງການບັນເທີງເນາະ ແລ້ວກະມີສ່ວນຂອງທີ່ບໍ່ແມ່ນບັນເທີງ ອາດຈະເປັນ ໂດຍ ພວກກ່ຽວກັບເລື່ອງສາລະຄວາມຮູ້ແມ່ນຫຍັງນີ້ ເຮົາກະຊິເຮັດອອກມາເລື້ອຍໆເນາະ ກະຝາກຕິດຕາມແດ່. ໂດຍ ຂອບໃຈຫຼາຍໆ ອ້າຍຕ້ອມ. ກັບສຸດທ້າຍລະ ບັດນີ້ຖິ້ມທ້າຍດ້ວຍຄຳຄົມເບາະ? ຄິດວ່າໄດ້ຣີເຄວສກັບອ້າຍຕ້ອມໄປກ່ອນໜ້ານີ້ເນາະ ບໍ່ແນ່ໃຈວ່າອັນມີຄຳຄົມ ຫຼືວ່າຄະຕິປະຈຳໂຕແນວໃດໃນການໃຊ້ຊີວິດເຈົ້າ? ຄະຕິປະຈຳຕົວເນາະ ອ້າຍເຊື່ອວ່າເນາະ ຄະຕິປະຈຳຕົວຂອງອ້າຍແມ່ນ ບໍ່ມີອຸປະສັກໃດເນາະ ທີ່ວ່າຈະຢູ່ກັບເຮົາໄປຕະຫຼອດເນາະ ສຸດທ້າຍແລ້ວມັນກະຈະຜ່ານໄປ. ວ້າວ ຖືວ່າປິດກັນດ້ວຍຢ່າງສວຍງາມເນາະ ຕົບມືດັງໆໃຫ້ກັບອ້າຍຕ້ອມເນາະ. ໂດຍ ຂອບໃຈຫຼາຍໆ ອ້າຍຕ້ອມເນາະ ທີ່ວ່າສະຫຼະເວລາມາຮ່ວມເປັນແຂກຮັບເຊີນກັບພວກເຮົາໃນມື້ນີ້. ຕ້ອງບອກວ່າເປັນກຽດຫຼາຍເນາະ ເພາະວ່າອ້າຍຕ້ອມເອງກະຮັບຜິດຊອບຫຼາຍຢ່າງ ແຕ່ວ່າກະຍັງມາຮ່ວມອອກອາກາດກັບ ຮ່ວມອອກລາຍການກັບພວກເຮົາ ເພື່ອແບ່ງປັນຄວາມຮູ້ ປະສົບການ ແລະກະແຮງບັນດານໃຈໃຫ້ກັບຜູ້ຊົມພ້ອມ ແລະກະທາງເຮົາອາດຈະບໍ່ມີຫຍັງໃຫ້ຫຼາຍ ແຕ່ວ່າດຽວມີຂອງຂວັນເປັນກະເປົາເນາະ ຖົງຜ້າແອລລີງາມໆ ທີ່ວ່າພວກເຮົາຈະເອົາໄປໃຫ້ເດີ ແລ້ວດຽວຈັ່ງໃດ ທາງເຮົາຈະຕິດຕໍ່ກັບໄປເນາະ ອ້າຍຕ້ອມ. ໂດຍ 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 ຂອບໃຈຫຼາຍໆ ໂຈອີ້ເນາະ ຂອບໃຈທີ່ວ່າເຊີນອ້າຍນ້ອງມານັ່ງລົມກັນແນວນີ້ເນາະ ກະເປັນອີ່ຫຍັງທີ່ຄ່ອນຂ້າງແປກໃໝ່ຢູ່ ບໍ່ຄ່ອຍປານໃດ. ໂດຍ ຂອບໃຈຫຼາຍໆ ຖືວ່າເປັນການກ້າວອອກຈາກຄອມຟອດໂຊນ ທີ່ວ່າເພື່ອສັງຄົມອີ່ຫຼີເນາະ. ຂອບໃຈຫຼາຍໆເດີອ້າຍຕ້ອມ ຂອບໃຈຫຼາຍໆ. ໂດຍ ຂອບໃຈ ຂອບໃຈ. ໂດຍ ສຸດທ້າຍນີ້ກໍຂອບໃຈທ່ານຜູ້ຊົມເຊັ່ນດຽວກັນເນາະ ທີ່ວ່າເຂົ້າມາຮ່ວມຮັບຊົມພວກເຮົາຕັ້ງແຕ່ຕົ້ນຈົນຈົບ. ຢ່າລືມ ແລ້ວກັບມາພົບກັນໃນເອພິໂສດຕໍ່ໄປ ແຂກຮັບເຊີນຈະເປັນໃຜນັ້ນ ຕັ້ງຕາລໍຖ້າໄດ້ເລີຍເນາະ. ສຳລັບມື້ນີ້ເນາະ ຂ້າພະເຈົ້າ ໂຈອີ້ ສິລິສັກ ສິລິພອນເນາະ ພ້ອມກັບທາງອ້າຍຕ້ອມເນາະ ຈັນທະສອນ ອິນສີຊຽງໃໝ່ ກໍຕ້ອງໄດ້ຂໍລາທຸກຄົນໄປກ່ອນ. ສຳລັບມື້ນີ້ພວກເຮົາທັງສອງຂໍກ່າວຄຳວ່າ ສະບາຍດີ. ສະບາຍດີ. ເປັນແນວໃດທຸກຄົນ ສຳລັບການຮັບຊົມເອພິໂສດນີ້? ຖ້າທຸກຄົນມີຂໍ້ສົງໄສອັນໃດ ຫຼືວ່າຢາກຈະແລກປ່ຽນບົດຮຽນທີ່ໄດ້ຮຽນຮູ້ ຢ່າລືມຄອມເມັນໄວ້ໄດ້ເລີຍ. ທີ່ສຳຄັນ ຢ່າລືມແຊວິດີໂອນີ້ໃຫ້ກັບໝູ່ເພື່ອນຂອງທ່ານໄດ້ເບິ່ງນຳກັນ. ພົບກັນໃໝ່ໃນ Job Talk ເອພິໂສດຕໍ່ໄປ ໃນວັນພຸດ ເວລາ 8 ໂມງເຄິ່ງຕອນແລງເປັນຕົ້ນໄປ. ແລ້ວພົບກັນ. ບາຍບາຍ.